ຮັລໂຫຼ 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 ໜຶ່ງ ສອງ ສາມ. ຮັລໂຫຼ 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 ຮັລໂຫຼ. ຟັງໄມໃຫ້ເອື້ອຍແດ່ ດຽວເອື້ອຍເຊັກເບິ່ງໄມ. ຟັງຢູ່. ເບິ່ງ ເອື້ອຍຊິເປີດໃຫ້ ໄປຢືນແຖວໆນີ້ໄດ້. ເອົາ ເບິ່ງ 42 ທຳໄມເບິ່ງ ເບິ່ງສູນຄົນ 49 ພາກດູ ພາກດູ ພາກດູ. ຄົນເບິ່ງ ຕອນນີ້ກຳລັງເບິ່ງໜ້ອຍ ຄົນເບິ່ງ 56 ກຳລັງບອກ 57 ແມງ ແມງເວົ້າດູ 60 ແມງເວົ້າດູ ໃຫ້ບັກແມງເວົ້າດູ ນັກພາກ ເບິ່ງດູ ນັກພາກເລີຍ ລັກກີ້ ນັກພາກ ລັກກີ້ ນັກພາກ ເວົ້າດູ ລັກກີ້. ຕອນນີ້ທີມເຮົາກຳລັງວອມເຄື່ອງເນາະ ອຸ່ນເຄື່ອງເນາະ ເອີຍ ບໍ່ແມ່ນ ອຸ່ນເຄື່ອງ ຕິດຈັກລົດຢູ່ເນາະ ຕິດຈັກ ເຈີກັບທີມ ກວາງເນາະ ຕົງຖ່າຍ ຕົງຖ່າຍ ທີມກວາງເນາະ ທີມກວາງ ແມ່ນແລ້ວເຈົ້າ ທີມກວາງ. ທີມນີ້ ເຮົາຈະເຈີກັບ ເປັນ FC ເຮົາຄືກັນເນາະເຈົ້າ ມາຂໍຖ່າຍຮູບເມື່ອກີ້ນີ້. ເຈີທີມແຂງເນາະ ເຕັງແຊ້ມ ເຕັງແຊ້ມ. ໄປໃຫ້ສຸດ ໄປໃຫ້ສຸດ. ນີ້ກໍຄືຄີບເປີຂອງເຮົາເນາະ ໂອເຄ ເບີ 1 ເປ້ຂະຢີ້ໂລກາ ເປ້ຂະຢີ້ໂລກາ ເປ້ຂະຢີ້ໂລກາເສີຍ ນີ້ກໍແມ່ນໂຄດສຸກ ໄວ້ຊື່ໆກໍໄດ້ ຄິວບອດນະຄັບ ຄິວບອດ ໂອ້ຍ ອາຍຕົວເອງເລີຍ. ອັນເບີ 1 ເປ້ຂະຢີ້ໂລກາເລີຍເນາະ. ຫຍັງນີ້ເອື້ອຍສຸ ສຽງບັກຫຼ້າຜູ້ໃດພາກເນາະ ເປັນຕາຕີກົ້ນແທ້. ລັກກີ້ເດີເຈົ້າ. ຫຍັງ ຊື່ຜູ້ເຂົ້າມາເບິ່ງ ບອຍເນຍ ໄຄສີ ແມ່ນແລ້ວ ຊື່ ໄຄສີ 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 ສຽງບັກຫຼ້າ ອັນນີ້ເດ້ ເປັນຕາຕີກົ້ນເວີຍ. ທ່ານແອ ຂໍຂອບໃຈເພິ່ນພ້ອມ ແມ່ອ່ານຊື່ລະ ຂໍຂອບໃຈ. ນ້ອງໆ U10 ເຮົາແມ່ນຢືນໃຫ້ກຳລັງໃຈ ອ້າຍໆ ຢູ່ ອ້າຍໆ ຂ້າງໆເນາະ ຫຼັງກ້ອງເລີຍແຫຼະເນາະເຈົ້າ ເພິ່ນກໍເລີຍຊ່ອຍພາກໜ້ອຍໜຶ່ງເນາະ. ບາດເກັ່ງແທ້ ແຕ່ວ່າຊິບໍ່ພາກ. ຮະ ນັດຄູ່ປັບນະ ອັນເວົ້ານີ້ເດີ ນັດຄູ່ປັບເປັນນັດທີ່ແຄ້ນເດີ. ໄດ້ ເພາະວ່າເປັນເດັກນ້ອຍ ກິນດູ ກິນດູພີ່ເອີຍ ບໍ່ເປັນແບບ ຢາກປັບທີ່ແຄ້ນເຂົ້າຕອນນີ້ ແຄ້ນເຂົ້າແນ່ ຢາກກິນຫຼາຍ. ກີ້ຫຼັງຄືກົງຊີ້ຫວາ ຫຼັງຄືອ້ວນ. ຂໍໂທດຂໍອະໄພເນາະເຈົ້າ ນ້ອງເຮົາຍັງກົງ ອາຍຸນ້ອຍຢູ່ເນາະ ບາງຄົນຍັງຫາກໍ 7 ປີ 8 ປີເນາະເຈົ້າ. ບໍ່ມີ ບໍ່ມີແລ້ວ ມີແຕ່ຄົນ 8 ປີຂຶ້ນໄປ. ໂດຍ ນອນເບິ່ງ ນອນເບິ່ງ ເມື່ອກີ້ກໍຢືນເບິ່ງອັນນັ້ນນີ້. ຜິດເປັນຄົນອ່ານເດີ ຜິດ ເຂົ້າມາຊົມມາເຊຍລັກກີ້ຕາມເຄີຍ. ຂໍຂອບໃຈ ແອັບພັນ ໄຄ ກິລາ. ເຮີ້ຍ ອັນນີ້ຫຍັງວະ? ໂອ້ ອີໂມຈິ ອີໂມຈິເຕັມເລີຍ. ນີ້ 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 ດູ ດູ ນີ້ ນີ້ ນີ້. ຕອນນີ້ຄົນເບິ່ງ 115 ຖືກແລ້ວ. ເມື່ອກີ້ກ້ອງສັ່ນເນາະ ເພາະວ່າເຮົາລົງ ຄົນຫັ້ນມັນທໍ່ກັນເລີຍ. ເຮັດກ້ອງໃຫຍ່ກ່ອນ. ຂຶ້ນໄປຫາທຳໄດ້ແມ ບໍ່ເຫັນນະເຂົາເຫງົາເດ້ ບໍ່ເຫັນນະເຂົາເຫງົາເດ້. ນີ້ຄືໂທລະສັບໂຕເນາະ ເປ້ ຢູ່ນັ້ນກໍຄືໂຄດເສືອເນາະ ເສືອຍິງໄກ່ ຈອງລັກກີ້ເປັນ ລູກເຂີຍເດີ. ໄດ້ບໍ່ລັກກີ້? ໄດ້ຈ້ະ. ບໍ່ໄດ້ ບໍ່ໄດ້ເທື່ອ ບໍ່ໄດ້ເທື່ອ ເພາະວ່າ ລາວມີແຟນແລ້ວ ລາວມີແຟນແລ້ວ. ຍັງນ້ອຍຢູ່ ຍັງກະບ້າລະ ສາວຈີນຫັ້ນເດ. ໂຟ ໂຟ ສູ້ໆເດີ ນັກສູ້ນ້ອຍ. ຂອບໃຈເດີ. ຂອບຄຸນຄັບ. ຂອບຄຸນຄັບ ຂອບຄຸນຄັບ. ຢາກກິນຕຳບັກຫຸ່ງເລີຍ. ຝາກມາໃຫ້ແດ່ຢູ່ລາວນະ. ສຽງຈົນແຫບເລີຍ ບໍ່ໄດ້ກິນຕຳບັກຫຸ່ງກັບເຂົ້ານີ້. ແມ່ນບໍ່? ປີ້ງໄກ່ນຳຕົວະ. ປີ້ງໄກ່ບໍ່ແຊບຊ້ຳ. ໂອ້ ບັງປາຊາ ແບງນຳແມ່ແບງ. ໂອ້ ໄອ້ນ້ຳຫຼອດ. ຕໍ່ໄປເສືອຍິງເນາະ ເສືອວ່າຈັ່ງໃດ ເສືອຍິງມີໂກ ເກັ່ງຫຼາຍ ເກັ່ງຫຼາຍ ສູ້ໆ. ລັກກີ້ຍິງໄດ້ຈັກປະຕູ? ສອງ ສາມຕິວະ ສອງ ຂໍ ສອງ ສອງ ເອົາ ອັນນີ້ຫຍັງ ອັນນີ້ຫຍັງ ພິມຫຍັງວະ? ເປັນຕາແພງ ລັກ ນັກ ນັກຫຍັງວະ? ເອົ້າ ເອົ້າ ເປັນຕາແພງນັກກິລາເຮົາທຸກຄົນ ສູ້ໆເດີ ຫຼານ ຫຼານສຳຄັນ ຢ່າປະມາດ ຄູ່ຕໍ່ສູ້ ຮູ້ຮັກສານ້ຳໃຈນັກກິລາ ແລະ ກຽດສັກສີຂອງລູກຫຼານ ລາວ. ໂອເຄ ເກັ່ງ ຫຼາຍ ຂອບໃຈ ຂອບໃຈ. ໂດຍ ເພິ່ນມາອ່ານຊ່ອຍແອດມິນເນາະຕອນນີ້. ຂອບຄຸນ. ເຮີ້ຍ ເອື້ອຍຊູເປັນແອດມິນ ຊິຂໍສ້າງສະຕໍເບີຣີ. ຂໍແດ່ ຂໍແດ່ເອື້ອຍຊູ. ສ້າງຫຍັງ? ສາມ ສ້າງສາມໜຸ່ມ ພາລຸມຫຼົງ ພາ ອ່ານບໍ່ເປັນມາຕອນ ຈະອ່ານຊ່ອຍໜ້ອຍໜຶ່ງເນາະ ອາດຈະຊ້າໜ້ອຍໜຶ່ງ. ຢູ່ 10 ບໍ່ໄດ້ ຫຼິ້ນ ຫຼິ້ນ ຫຼິ້ນບໍ່? ຫຼິ້ນ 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 10 ໂມງ 10 ໂມງເນາະ ເຈີຄູປັບ ເຈີຄູປັບໃໝ່ເນາະ. ສູ້ໆເດີ ຈີນຈະເປັນ 9 ໂມງຂອງ ສປປ ລາວນະເຈົ້າ. ໂອເຄເນາະ. ຢ່າລືມຕິດຕາມຮັບຊົມໄດ້ເດີ ນ້ອງໆເຮົາແມ່ນກຽມພ້ອມ. ຕອນນີ້ແມ່ນ U10 ເຮົາຕິດອັນດັບໜຶ່ງຂອງຕາລາງເລີຍນະເຈົ້າ. ຖືກຄູປັບ ກະບັບ ກະບັບ ກະບັບ. ໄອໂນ່ ໄອໂນ່ ໄອໂນ່ພິມມາ ມາລາສີລ້ຽງກະບັບເດີ. ຂອບໃຈເດີໄອໂນ່ ໄອໂນ່ສະຫວັນ ມາຫຼາຍມາກະບັບ. ເອົາໂຕ 99 ເດີ. ອາຕິກເມືອນ ອາເກີ ໄອໂນ່ ໄອໂນ່ ໂນ່ເດ ກະໄອໂນ່ ກະໄອໂນ່ເຮົາຕົວະ ກະມີແຕ່ໂນ່ດຽວ ແມ່ນບໍ່? ຕິໂນ່ ຖ້າແມ່ນໄອໂນ່ລະຕອບວ່າແມ່ນ. ເອົາແບງ ຖ້າແມ່ນໄອໂນ່ລະຕອບວ່າແມ່ນເດີ ແບງ. ເອົາ ໂອ້ຍ ມັນຊິເລື່ອນເອງ ຊິເລື່ອນເອງນັ້ນແຫຼະ ເລື່ອນໃຫ້ແມ່ເອີຍ. ເອົາ ເອົາ ໜາວບໍ່ຢູ່ຈີນ? ໜາວ ໂຄດໜາວ ຕິດລົບເລີຍທີ່ວ່ານີ້ ຕິດລົບ 8 ລ້ານອົງສາ. ຕອນນັ້ນ 1 ອົງສາຕິດລົບ. ສູ້ໆ. ໂອເຄ ການແຂ່ງຂັນຈະໄດ້ເລີ່ມ ໃກ້ຈະເລີ່ມຂຶ້ນແລ້ວເນາະເຈົ້າ. ດຽວແອດຍ້າຍບ່ອນກັນເດີ. ໄປ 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 ບໍ່ ບໍ່ ໄປ ດຽວ ຖືໄປ ຄົນລະສອງໜ່ວຍ. ສະບາຍດີ ຜູ້ຮັບຊົມທຸກທ່ານ ຈາກ ສປປ ລາວເນາະເຈົ້າ ທັງໃນປະເທດ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ໄລຟ໌ສົດການແຂ່ງຂັນ ລາຍການປັນຢີ ອີລີດ ຄັບ ຫຼື New Year Cup 2026 ໃນວັນທີ 4 ຕຸລາ 2026 ນີ້ເຈົ້າ. ເຊິ່ງໃນນັດນີ້ WIG ນະຄະ ຮຸ່ນອາຍຸບໍ່ເກີນ 12 ປີ ຫຼື U12 ຂອງພວກເຮົາ ແມ່ນຈະໄດ້ພົບກັບທີມຕົງໄຖເນາະເຈົ້າ. ຕົງໄຖບໍ? ຕົງໄຖ ຕົງໄຖເຮົາ. ເຈົ້າ ຂໍຂອບໃຈສຳລັບກຳລັງໃຈຈາກທາງບ້ານເດີເຈົ້າ. ນ້ອງໆເຮົາໄດ້ອ່ານທຸກຄອມເມັນເດີ. ຄືເມື່ອກີ້ນີ້ U10 ເພິ່ນກໍມາຊ່ອຍອ່ານນະເຈົ້າ. ແຂ່ງແລ້ວແລ້ວກັບໄປ ສປປ ລາວ ເພິ່ນກໍມານັ່ງເບິ່ງຄືນອີກເທື່ອໜຶ່ງນະເຈົ້າ. ເພິ່ນໄດ້ເຫັນທຸກກຳລັງໃຈ ແລ້ວກໍດີໃຈນະເຈົ້າ ທີ່ມີແຟນບານຕິດຕາມ ໃຫ້ກຳລັງໃຈເພິ່ນຫຼາຍປານນີ້ນະເຈົ້າ. ນ້ອງອະນຸສັກເອງກໍແມ່ນ ກ່ອນຈະລົງເດີ່ນທຸກຄັ້ງແມ່ນເພິ່ນຈະໄຫວ້ພະແມ່ທໍລະນີເນາະເຈົ້າ. ຕາມນີ້ຫວາ? ແນວໃດ? ສົ່ງມາ ສົ່ງມາໃໝ່ນະ. ເອີ ຮູ້ແລ້ວ. ຊາວໜຸ່ມຫຼໍ່ ສູ້ໆເດີ ຂອບໃຈ. ສູ້ໆເດີ ວັນແສງທອງ. ສູ້ໆເດີ ເດັກນ້ອຍນາຄາເຮົາ ຮັກສາແຊ້ມໄວ້ໃຫ້ໄດ້. ສູ້ໆ. ໂອ້ ພໍ່ເຮົາເຮີ້ຍ ພໍ່ຂຽນ. ແມ່ນບໍ່? ຂອບໃຈພໍ່ເດີແມ່. ຊັ້ນມາອ່ານແດ່ ພໍ່ຂຽນມາແນວໃດ? ຂອບໃຈ ແມ່ນບໍ່? ສູ້ເດີ ເດັກນ້ອຍນາຄາເຮົາ ຮັກສາແຊ້ມໄວ້ໃຫ້ໄດ້ເດີ ສູ້ໆ. ສູ້ໆ. ເປັນຈັ່ງໃດ? ຝາກ ສົ້ມໂອ ພໍ່ແດ່. ອຸ້ຍ ຢາກເຕະ ດີໃຈ ເອົາໄປໄວ້ໃນກະເປົານະ. ເອັກ ດີໃຈແຕ່ບໍ່ໄດ້ລົງ. ໄປນັ່ງ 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 ເລັວໆ. ຂໍອະນຸຍາດເດີເຈົ້າ ຈັ່ງອັນນັ້ນໜ້ອຍໜຶ່ງ. ແລ້ວຕອນນີ້ເຮົາຈະໄປຢູ່ບ່ອນທີ່ສາມາດໄລຟ໌ສົດເຫັນໄດ້. ຕອນນີ້ກໍສາມາດຈັບມືກັນເປັນທີ່ຮຽບຮ້ອຍ. ເຈົ້າ ການແຂ່ງຂັນໃກ້ຈະເລີ່ມຂຶ້ນແລ້ວເຈົ້າ ລະຫວ່າງ WIG ນະຄະ U12 ພົບກັບທີມຕົງໄຖ. ອັນນີ້ກັບຕັນທີມເຮົາ ບິວເກດ ໄດ້ອະນຸສັກ ໄດ້ຈັບມືກັບ ຕົງໄຖ ທີມຕົງໄຖເນາະເຈົ້າ. ແນະນຳຕົວແດ່ ນັກພາກສຽງຫວານເນາະ. ເຈົ້າ ຂອບໃຈຫຼາຍ ໆ. ແນະນຳຊື່ສຽງໄດ້ໄໝ ເຂົາເຈົ້າຖາມໜ້ອຍ. ຊື່ສຸນະເຈົ້າ ກັບໂຄດ ໂຄດສຸກເນາະ ເປັນໂຄດທີ່ມາທຳໜ້າທີ່ໄລຟ໌ສົດໃນຕອນນີ້. ຕອນນີ້ກໍໄປຮ່ວມກຳລັງໃຈກັນທີ່ໜ້າໂຄດ. ຕອນນີ້ທ່ານປະທານ ວຽງໄຊ ວິໄລກຸນ ໃຫ້ຄຳແນະນຳຂອງນ້ອງໆ ໃຫ້ກຳລັງໃຈນ້ອງໆ ທີ່ຈະໄດ້ຕໍ່ສູ້. ຕອນນີ້ທີມເຂົາກໍອອກສຽງຂົ່ມຂູ່ຢ່າງແຮງເນາະ ແຕ່ວ່າທີມນາກນ້ອຍນາຄາເຮົາບໍ່ຢ້ານກົວໃຜ. ຕອນນີ້ເຮົາບໍ່ຢຳເກງໃຜ ຈະເອົາຊະນະຢ່າງດຽວ. ຕອນນີ້ສະພາບອາກາດກະບໍ່ໜາວປານໃດເນາະເຈົ້າ ກະຄ່ອນຂ້າງທີ່ເຮົາປັບອາກາດໄດ້ແລ້ວ. ຕອນນີ້ທ່ານ ວຽງໄຊ ວິໄລກຸນ ກະຕຸ້ນໃຫ້ກຳລັງໃຈນ້ອງໆ. ອນນີ້ໄດ້ລວມພະລັງກັນແລ້ວ ນ້ອງໆໄດ້ລົງສູ່ສະໜາມການແຂ່ງຂັນ. ຕອນນີ້ທີມ WIG ນາຄາຂອງເຮົາອາຍຸບໍ່ເກີນ 12 ປີ ຈະບຸກຊ້າຍຫາຂວາ ຂໍໂທດ ຈະບຸກຂວາຫາຊ້າຍເຈົ້າ ຂໍໂທດຂໍອະໄພ. ຕອນນີ້ທີມຕ້ອງຈ່າຍຝ່າຍເຄຍບານມາແລ້ວທີ່ດ້ານຊ້າຍ ບຸກດ້ານຊ້າຍຫາດ້ານຂວາ ອອກມາທີ່ປີກຂວາ. ຕອນນີ້ຢູ່ທີ່ຕາວັນ ຕາວັນບັງບານໄດ້ ຈະບັງບານໄດ້ຫຼືບໍ່? ຢູ່ທີ່ຕາວັນຕື່ມ. ຕອນນີ້ບີບກະທັນຫັນ ຍັງຢູ່ທີ່ເອກ ເອກເຄຍບານມາ ເປັນບານທຸ່ມຂອງເຮົາ. ໂອ້ ບໍ່ແມ່ນ ເປັນບານທຸ່ມຂອງຕັງ ຕົງຖ່າຍ ໂຍນມາ ຢູ່ທີ່ ຍິງຍາວນີ້ ຢູ່ທີ່ປີຈັບ ເປ້ຈັບໄດ້. ເອກອອກມາໃຫ້ທີ່ເອກ ເອກອອກມາໃຫ້ທີ່ຄິວ ເປັນບານເຂົາເດີນ ອັນເຄຍຍາວຂຶ້ນມາ ບານທຸ່ມຂອງ ທຸ່ມໄປທີ່ເຄຍຂຶ້ນມາຂອງກ້ວຍ ເປັນບານໂຍນຂອງຕົງຖ່າຍ. ເຄຍຂຶ້ນມາຢູ່ທີ່ຄິວ ຄິວຈະໄດ້ບໍ່ ບານບໍ່ທັນບານເນາະ ເປັນບານອອກຂ້າງ ໄປໂຍນຂອງຕົງຖ່າຍ ຕົງຖ່າຍເປັນຝ່າຍໂຍນບານ ໂຍນມາແດນໜ້າ ບານເຄຍ ບານ ເປັນບານແມງເນາະ ພາສາບ້ານເຮົາກໍເອີ້ນບານແມງ ບານຖືກມື. ຖ້າເປັນພາສາກາງກະແຮນບອນ. ແມ່ນແລ້ວເຈົ້າ. ເປັນບານນັກເຕະ ເອກຈະເປັນຄົນເຕະຫຼືບໍ່? ເອກເປັນຄົນເຕະ ຈະເຕະຍາວຂຶ້ນເທິງໜ້າປະຕູ. ຕ້ອງການຍາວ ເອກເຕະຍາວຂຶ້ນມາໜ້າປະຕູ. ຕົງຖ່າຍສະກັດອອກມາໄດ້ ແຕ່ຍັງບໍ່ວິດເອກເທື່ອ. ເອກສະກັດຢູ່ທີ່ຕົງຖ່າຍ ຕົງຖ່າຍເປີດຍາວໄປທີ່ ຍັງບໍ່ວິດກ້ວຍ ທີ່ຕົງຖ່າຍມອງມາອີກ ເຕະອອກມາຂວາໄດ້ ເປັນບານລ້ຳໜ້າເນາະ. ລ້ຳໜ້າຕັ້ງເຕະຈາກເປ້ ຜູ້ຮັກສາປະຕູ ດິນຊາອອກມາທີ່ຕາວັນ ຕາວັນມາທີ່ເປ້ຄືນ ເປ້ຍາວຂຶ້ນມາ ຢູ່ທີ່ຄິວ ຄິວໄດ້ບານແລ້ວ ຄິວຈະໄປໄດ້ບໍ່? ຄິວຈະໄປໄດ້ຫຼືບໍ່? ປະຕູສະກັດອອກມາ. ເປັນບານໂຍນຢູ່ທີ່ຄິວ ຄິວຈັບບານພໍດີ ໂຍນຂອງຕົງຖ່າຍ ຕົງຖ່າຍໂຍນມາຢູ່ທີ່ອາເປົາ ອາເປົາອອກໄປໃຫ້ທີ່ຄິວຫ້າ ຄິວຫ້າ ຕອນນີ້ຄິວຫ້າມາທີ່ເປັນ ເປີດມາຕິດບລັອກ ເປັນບານໂຍນຂອງເຮົາອີກຄັ້ງໜຶ່ງ. ເຊິ່ງທີມຕົງຖ່າຍນີ້ແມ່ນກະໄດ້ຊະນະມາສາມລວດຕິດຄືກັນນະເຈົ້າ. ທີມຕົງຖ່າຍນີ້ກໍບໍ່ແມ່ນທີມທຳມະດາເນາະເຈົ້າ. ຕອນນີ້ກໍມາຢືນບັງຂ້ອຍແລ້ວ. ຕອນນີ້ທີມຕົງຖ່າຍກໍບໍ່ແມ່ນທີມທຳມະດາເນາະເຈົ້າ, ເປັນທີມທີ່ຊະນະສາມນັດລວດເຊັ່ນດຽວກັນເຈົ້າ. ຖືວ່າເກມນີ້ເປັນບິກແມັດເດ້ເຈົ້າ. ຕອນນີ້ໂຍນມາທີ່ເສືອນ້ອຍ ຍັງຢູ່ທີ່ຄິວຫ້າ ມາທີ່ເສືອນ້ອຍອີກຄັ້ງໜຶ່ງ. ເສືອນ້ອຍລັອກມາ ເສືອນ້ອຍມາໃຫ້ທີ່ຖືກສະກັດອອກ. ບານທີ່ຕົງຖ່າຍ ເອກກໍມາໃຫ້ທີ່ຄິວ ຄິວຍິງລູກນີ້ຕິດບລັອກ ຍັງຢູ່ທີ່ຕົງຖ່າຍ ຕົງຖ່າຍຈະເອົາໄວ້ໄດ້ ຍັງຢູ່ທີ່ເປົ້າ ໄດ້ບໍ່ນະຄັບ ອອກມາຄົບໄດ້. ຮັບຍາວຂຶ້ນມາ ບານເຄຍໄດ້ບໍ່? ເອກເຄຍໄດ້ ຍັງບໍ່ອອກເທື່ອ ຍັງຢູ່ທີ່ຄິວ ຄິວເຄຍຍາວເຂົ້າໄປ ເປັນບານອອກຢູ່ແລ້ວ ເປັນບານໂຍນຂອງຕົງຖ່າຍ. ໂດຍຕອນນີ້ພະຍາຍາມຊຸມໃຫ້ຢູ່ເດີເຈົ້າ ແມັດ ໄລຍະໃດທີ່ຊຸມນຳບໍ່ທັນກໍຂໍໂທດຂໍອະໄພເດີເຈົ້າ. ເຮົາພະຍາຍາມຊຸມຢູ່ ຈັ່ງໃດທີ່ເຮັດນຳບໍ່ທັນຂໍໂທດຂໍອະໄພເດີ. ຕອນນີ້ບານໂຍນຂອງຕົງຖ່າຍ ໝາຍເລກ 2 ເປັນຜູ້ຮັບໜ້າທີ່ໂຍນ. ຕົງຖ່າຍໂຍນຂຶ້ນໄປ ແຕ່ບໍ່ວິດ ຢູ່ທີ່ຕາວັນປະອອກຫຼັງ ເປັນບານຕັ້ງເຕະຈາກຜູ້ຮັກສາປະຕູຂອງເຮົາ. ເຕະເຮັດໜ້າທີ່ເຕະ ແຕ່ອອກບານສັ້ນ ຢູ່ທີ່ຕາວັນ ຕາວັນອອກໄປໃຫ້ທີ່ຄິວຫ້າ ຄິວຫ້າບານເສຍ ແຕ່ຟາວ ຄິວຫ້າເຮັດບານຟາວ. ກຳມະການໃຫ້ສັນຍານວ່າຟັງສຽງລູກບີດ ເປ້ຈະສ້າງກຳແພງແນວໃດ? ຕະສັນກຳແພງໄດ້ ເຕະສັນກຳແພງຢູ່ທີ່ ກຳແພງຢູ່ທີ່ສາມຄົນ. ອັນນີ້ເຕະຈະຊ່ວຍປະຕູນາຄານ້ອຍເຮົາໄດ້ບໍ່? ເປີດຍາວເຂົ້າມາ ໂອ້ ເປັນປະຕູໄປແລ້ວ. ຕອນນີ້ນາຄາຂອງເຮົາຖືກນຳຂຶ້ນໄປ 1 ປະຕູຕໍ່ 0. ດຽວເປັນຜູ້ເອົາບານມາຕັ້ງໃໝ່. ຕອນນີ້ທີມນາຄາຂອງເຮົາຖືກນຳຂຶ້ນໄປແລ້ວ 1 ປະຕູຕໍ່ 0. ແຕ່ບໍ່ເປັນຫຍັງ ເວລາຍັງເຫຼືອຫຼາຍຢູ່. ຍັງຢູ່ທີ່ເສືອຮະ ຢູ່ທີ່ເສືອ ເຈົ້າໜ້າທີ່ຄິວຫ້າ ຄິວຫ້າແທງໃຫ້ນ້ອງອະນຸສັກ ອະນຸສັກ ອະນຸສັກຈະໄປໄດ້ບໍ່? ເຂົ້າສອງຄົນເນາະ ແຕ່ຖືກເຄຍອອກໄປ. ໂຍນມາທີ່ເສືອ ໂຍນເຂົ້າມາ ແຕ່ປະຕູຈັບໄດ້ ປະຕູຍັງຖ່ວງເວລາຢູ່ ບໍ່ເປັນຫຍັງ. ປະຕູສາດຍາວຂຶ້ນບໍ່? ປະຕູສາດຍາວຂຶ້ນມາ ຍັງຢູ່ທີ່ເບື້ອງຊ້າຍຂອງຕົງທ້າຍ ແຕ່ເປ້ອອກມາຄວ້າໄດ້ ໄດ້ໄປຕັດຍາວຂຶ້ນມາໃຫ້ກັບຄິວ ແຕ່ບໍ່ວິດຕົງທ້າຍ ຕົງທ້າຍເອົາວ່າຕີຂຶ້ນມາ ແຕ່ບໍ່ວິດ ຢູ່ທີ່ເປົ້າ ຢູ່ທີ່ຄິວ ຄິວຈະໄປໄດ້ຫຼືບໍ່? ຄິວຈະໄດ້ຫຼືບໍ່? ຄິວເຖິງບານແລ້ວ ຄິວຕາມໃຫ້ ຢູ່ທີ່ອະນຸສັກ ເປັນບານບໍ່ຟ້າວ ແຕ່ບານໄປໄດ້ຢູ່ ບານສຽບມາ ຍັງຢູ່ຕົງທ້າຍ ສະກັດມາ ຢູ່ທີ່ເປົ້າ ເປົ້າໃຫ້ທີ່ນ້ອງອະນຸສັກ ອະນຸສັກໄປໄດ້ຫຼືບໍ່? ອະນຸສັກຄືນມາໃຫ້ທີ່ຕາວັນ ຕາວັນຄືນມາໃຫ້ທີ່ເອກ ເອກ ເປົ້າຈະໄດ້ຫຼືບໍ່? ເປົ້າໄວ້ໃຫ້ທີ່ຕາວັນ ໃຫ້ທີ່ເສືອນ້ອຍ ຢູ່ທີ່ເສືອນ້ອຍເຄຍອອກໄປ ຢູ່ທີ່ຄິວຫ້າ ຄິວຫ້າຢູ່ທີ່ນ້ອງອະນຸສັກ ແຕ່ບານເຂົ້າຂ້າງ ຍັງບໍ່ວິດເທື່ອ ນ້ອງອະນຸສັກໃຫ້ໄປເທື່ອ ຍັງຢູ່ທີ່ຄິວ ຄິວຈະໄປໄດ້ບໍ່? ຄິວໄປເອງ ຄິວແທງໃຫ້ຄິວຫ້າ ຄິວຫ້າໄດ້ບໍ່? ຄິວຫ້າຫັກມາ ຄິວຫ້າຈະຍິງໄດ້ຫຼືບໍ່? ເປັນບານຖືກສະກັດອອກ ເປັນບານໂຍນຂອງ WG ນາຄາຂອງເຮົາ. ຄອມເມັນໃດທີ່ຂ້າພະເຈົ້າອ່ານນຳບໍ່ທັນກໍຂໍໂທດເຂົ້າໄວ້ເດີເຈົ້າເດີ ເພາະຂ້າພະເຈົ້າກຳລັງຕິດຕາມໃນການໄລຟ໌ສົດໃຫ້ເບິ່ງ. ໂຍນມາທີ່ຄິວ ຄິວຈະໄປໄດ້ຫຼືບໍ່? ເຂົ້າຫຼຸມສາມຄົນເລີຍ ແຕ່ບໍ່ວິດ ແຕ່ຍັງມາໄດ້ຢູ່ ຢູ່ທີ່ເສືອ ເສືອໃຫ້ທີ່ອາເປົ້າ ອາເປົ້າຈະໄປໄດ້ບໍ່? ອາເປົ້າຈະບານບໍ່ດີເທື່ອ ດີທີ່ເປັນບານຢູ່ທາງຫຼັງ ເປັນບານຟາວ. ເປັນບານຟາວຂອງຕົງທ້າຍ. ຕົງທ້າຍເປີດຍາວຂຶ້ນມາ ມົງອອກມາຢູ່ທີ່ເປົ້າຈະໄດ້ບໍ່? ເສືອນ້ອຍສະກັດມາທີ່ເປ້ຈັບໄດ້ ເປ້ຈະຍາວຂຶ້ນມາບໍ່? ເປ້ຍາວຂຶ້ນມາໃຫ້ກັບຄິວ ແຕ່ຖືກສະກັດມາຂອງຕົງທ້າຍ ແຕ່ວ່າທີ່ມາທີ່ປີກຂວາ ແຕ່ວ່າເປັນບານອອກໂຍນຂອງເຮົາ. ໂຍນຂຶ້ນໜ້າໃຫ້ແກ່ອາເປົ້າ ອາເປົ້າໄປວິດ ຖືກສະກັດຍາວຂຶ້ນມາ ແຕ່ເປ້ສາມາດຈັບໄດ້. ຢູ່ທີ່ຕາວັນເປີດຍາວຂຶ້ນມາ ແຕ່ບໍ່ວິດເທື່ອ ເປ້ອອກມາຄວ້າໄດ້ ເປ້ຢູ່ທີ່ເອກ ເອກທີ່ອາເປົ້າ ເປົ້າຍັງໄປໄດ້ບໍ່? ເປົ້າໄປໄດ້ຢູ່ ເປົ້າໃຫ້ແກ່ຄິວ ແທງໄປແລ້ວລູກນີ້ ຄິວຈະຕັດເຂົ້າມາໄດ້ຫຼືບໍ່? ຄິວມາໄດ້ຄົນດຽວ ຄິວຍິງນີ້ ໂອ້ຍ ບານຖືກປັດອອກໄປ ພວກເຈົ້າ ເຮົາບໍ່ສາມາດໄດ້ປະຕູເລີຍ. ເປັນບານຕັ້ງເຕະແຈ້ຂອງເຮົາ ຫວັງວ່າເຮົາຈະເອົາຕີໄຂ່ແຕກໄດ້ຫຼືບໍ່? ຕອນນີ້ນ້ອງອະນຸສັກເປັນຜູ້ຮັບໜ້າທີ່ຕັ້ງເຕະແຈ້ເຂົ້າມາ. ອະນຸສັກໃຫ້ສັນຍານໝູ່ລະເປີດເຂົ້າມາ ມົງໄດ້ບໍ່ນະຄັບ? ອອກມາຄວ້າໄດ້ນະຄັບ ຈະມີຮູບຮ່າງໃຫຍ່ສູງເນາະເຈົ້າ. ອອກມາຄວ້າສະບາຍໆ ອອກໄປທີ່ປີກຊ້າຍ ຢູ່ທີ່ຖົງຕານ ຖົງຕານແທງໄປລູກນີ້ ເປັນບານລ້ຳໜ້າບໍ່? ເປັນບານລ້ຳໜ້າ. ຕອນນີ້ເປັນກອງເຊຍ ທາງກອງເຊຍລຸ້ນຈິ້ວເຮົາກໍຢູ່ດ້ານຫຼັງຂອງປະຕູເຮົາ ເປັນການຕັ້ງເຕະ ເອກຈະເຮັດໜ້າທີ່ຕັ້ງເຕະຂຶ້ນມາ ຫຼິ້ນສັ້ນໄປທີ່ຕາວັນ ຕາວັນ ຕາວັນສາດຍາວຂຶ້ນມາ ຢູ່ທີ່ຄິວ ຄິວຈະໄດ້ບໍ່ ຢູ່ທີ່ເສືອນ້ອຍ ຢູ່ທີ່ຕາວັນອີກຄັ້ງໜຶ່ງ ອອກມາທີ່ເອກ ເອກໄປໃຫ້ທີ່ ໂອ້ ອອກບານພາດໜ້ອຍໜຶ່ງ ແຕ່ວ່າຍັງຢູ່ຂອງເຮົາຢູ່ ຢູ່ທີ່ເສືອນ້ອຍ ເສືອນ້ອຍສາດຍາວຂຶ້ນມາ ອັນຖືກສະກັດ ທີ່ວ່າຍັງຢູ່ທີ່ຄິວ ຢູ່ທີ່ຄິວ ຄິວຈະໄປໄດ້ບໍ່? ນີ້ເຂົາເຈົ້າຫຼິ້ນແຮງເນາະ ສຽບໜ້ອຍໜຶ່ງເຈົ້າ ບານສະກັດຂຶ້ນມາຂອງຕົງທ້າຍ ຢູ່ທີ່ຄູ່ຕໍ່ສູ້ ຈະຂ້າມຍາວຢູ່ບໍ່? ຄິວ 5 ຍັງເຂົ້າບານຢູ່ ຍັງໄລ່ບານຍັງຢູ່ ຍັງບໍ່ຜ່ານ ຍັງຢູ່ທີ່ເອກ ເອກກັບບານໄດ້ຢູ່ບໍ່? ເອກກັບບານໄດ້ຢູ່. ໂອ້ ເປັນບານຕັ້ງເຕະແຈ້ເນາະ. ຕອນນີ້ເຮົາເສຍບານຕັ້ງເຕະແຈ້ໃຫ້ທີມຕົງທ້າຍ ເຮົາຈະປ້ອງກັນປະຕູທີສອງໄດ້ຫຼືບໍ່? ຕິດຕາມຊົມກັນເບິ່ງວ່າຈະເປັນແນວໃດ. ຕອນນີ້ບານຕັ້ງຢູ່ທີ່ ເປີດເຂົ້າມາ ສະກັດອອກມາ ບານເປັນໂມງ ເປັນບານຂອງເຮົາເນາະ ເປັນບານຂອງຕົງທ້າຍອີກຄັ້ງໜຶ່ງ ຖືກຜູ້ຫຼິ້ນຂອງເຮົາເນາະ. ຢູ່ທີ່ເອກ ໂມງສະກັດມາ ເບວສະກັດຂຶ້ນອີກຄັ້ງໜຶ່ງ ຕາວັນສະກັດຂຶ້ນ ຍັງຢູ່ທີ່ຕົງທ້າຍ ຕົງທ້າຍຍິງ ແຕ່ບໍ່ວິດ ເສືອນ້ອຍ ເສືອນ້ອຍ ຍັງຢູ່ທີ່ຄິວ ຄິວ ຄິວໄປເອງ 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 ຈະໄດ້ບໍ່? ໃຫ້ທີ່ເສືອ ເສືອຈະຍິງບໍ່? ເສືອຍິງນີ້ ອຸ້ຍ ຂ້າມຄານໄປ ໜ້າເສຍດາຍຕົງນີ້ ເຮົາເສຍໂອກາດໄປເນາະ ໂອກາດທຳປະຕູຂອງເຮົາ. ສະກໍຕອນນີ້ແມ່ນຕົງທ້າຍນຳເຮົາໄປແລ້ວ 1-0 ນະເຈົ້າເນາະ ໂດຍການຍິງໄກລູກຟຣີຄິກ ເປ້ປັດບໍ່ອອກເນາະ ວ່າເຂົາຍິງດີໂພດ ຍິງສຽບສາມຫຼ່ຽມ ເປ້ໄປບໍ່ເຖິງ. ສະກໍຕອນນີ້ແມ່ນຕົງທ້າຍນຳເຮົາຢູ່ 1 ປະຕູຕໍ່ 0 ນະເຈົ້າ ໃນເຄິ່ງເວລາຕັ້ງແລກ ຍັງບໍ່ຮອດ 10 ນາທີເທື່ອ. ບານຕັ້ງເຕະຂຶ້ນມາຈາກຕົງທ້າຍ ຜູ້ຮັກສາປະຕູ ເຕະຍາວຂຶ້ນມາ ຢູ່ທີ່ແດນກາງ ເສືອເຂົ້າບານໄດ້ ຢູ່ທີ່ຄິວ ຢູ່ທີ່ອະນຸສັກ ອະນຸສັກແທງໃຫ້ຄິວ ຄິວໄປເອງໄດ້ຫຼືບໍ່? ແຕ່ຖືກສະກັດອີກຄັ້ງໜຶ່ງນະຄັບ ໃສ່ຕີນຂອງເຮົາຍິງສາດ ແຕ່ວ່າຕິດບລັອກ ເປັນບານຕັ້ງເຕະແຈ້ຂອງເຮົາ ນ້ອງອະນຸສັກແລ່ນເອົາບານ ເພື່ອມາເຮັດການເຕະມຸມ. ນ້ອງອະນຸສັກກໍມີສາຍາວ່າເມສຊີລາວເຮົາເນາະ. ໂຕນີ້ຄືວ່າເປັນນັດທີ່ເປັນບິກແມັດເລີຍນະເຈົ້າເນາະ ເປັນນັດທີ່ຕ່າງຄົນຕ່າງເຈີກັນ ຕ່າງລຸ້ນໃຫຍ່ເຈີກັນ. ເປີດມານ້ອງອະນຸສັກ ແຕ່ວ່າເຂົາຮັກສາ ແຕ່ຖືກໂມງອອກໄປບໍ່ດີໜ້ອຍໜຶ່ງ ແຕ່ວ່າຕັ້ງເຕະຈາກຜູ້ຮັກສາປະຕູ. ແມ່ນແລ້ວເນາະ ຕອນນີ້ບໍ່ເປັນຫຍັງ ແຄ່ໜຶ່ງໜ່ວຍເນາະ ບໍ່ເປັນຫຍັງ ໜຶ່ງໜ່ວຍເຮົາສາມາດຕີສະເໝີໄດ້ຢູ່ແລ້ວ ຫຼືເຮົາອາດຈະພິກນຳຂຶ້ນກໍໄດ້. ບັກບານໜ່ວຍມຸນ ເຮົາບໍ່ສາມາດຮູ້ໄດ້ເນາະວ່າມັນຈະເປັນແນວໃດ. ຕອນນີ້ທີມນາຄາເຮົາຖືກຕົງທ້າຍນຳໄປ 1 ປະຕູຕໍ່ 0 ນະເຈົ້າ ໂດຍຟຣີຄິກ ເສຍຟຣີຄິກ. ຕອນນີ້ຕົງທ້າຍສາດຍາວຂຶ້ນມາ ຄິວ 5 ສະກັດບານອອກ ບານຍັງຊຸນລະມຸນຢູ່ທີ່ປີກຊ້າຍ ນ້ອງອະນຸສັກ ໄດ້ຍັງຕົງທ້າຍມາໄດ້ ໜຶ່ງສອງ ແຕ່ວ່າໄດ້ຫຼືບໍ່? ເປະອອກຂວາເອົາ ເປະອອກທີ່ເອກ ເອກເປີດຍາວຂຶ້ນມາໃຫ້ກັບຄິວ ຄິວຈະໄປໄດ້ຫຼືບໍ່? ຄິວໄປແລ້ວ ຄິວໄປແລ້ວ ຈະໄປໄດ້ບໍ່? ຄິວໄປເອງ ຄິວໄປເອງ ຖືກເຕະດັງ ເທື່ອນີ້ຈະໄດ້ໃບເຫຼືອງຫຼືບໍ່? ເຕະນັ້ນໄດ້ທີ່ໃບເຫຼືອງເນາະ ບານໃບເຫຼືອງຢູ່ທີ່ໄລຍະທີ່ອັນຕະລາຍຫວັງຜົນຂອງເຮົາວ່າຈະໄດ້ຫຼືບໍ່. ຕອນນີ້ແມ່ນເຮົາຈະສາມາດຕີໄຂ່ແຕກໄດ້ບໍ່? ຕອນນີ້ກໍຫາມຸມຢູ່ນະ ເພາະວ່າກຳມະການບັງຢູ່ວ່າເຮົາຈະເຫັນພາບບໍ່ຊັດ. ແຕ່ລູກຕີໄຂ່ແຕກຂອງເຮົາ ຕອນນີ້ນ້ອງອະນຸສັກ ຫຼື ເມສຊີລາວເຮົາ ຢືນຢູ່ທີ່ບານ. ຕອນນີ້ນ້ອງອະນຸສັກໝັ້ນໃຈແຮງວ່າຈະເຮັດປະຕູຕີໄຂ່ແຕກໄດ້ຫຼືບໍ່? ອະນຸສັກຢືນຢູ່ທີ່ບານແລ້ວ. ກຳມະການໃຫ້ລູກດີດມາ. ອະນຸສັກປາດລູກນີ້ ຕິດບລັອກ. ບໍ່ເປັນຫຍັງ ຍັງຢູ່ທີ່ບານເຮົາຢູ່. ຢູ່ທີ່ຕາວັນ ຕາວັນໃຫ້ມາທີ່ອາເປົາ ອາເປົາຈັບບານບໍ່ດີເນາະ ເປັນບານໂຍນຂອງຕົງໄທ. ຕົງໄທຢືນທີ່ບານແລ້ວ ຕົງໄທໂຍນຍາວຂຶ້ນມາ ແຕ່ອາເປົາສະກັດເຂົ້າມາໄດ້ ແຕ່ສະກັດອອກເປັນບານໂຍນຂອງເຮົາ. ຢູ່ທີ່ຄິວ ສະກັດຂຶ້ນມາຂອງຕົງໄທ ຢູ່ທີ່ຕາວັນ ໃຫ້ທີ່ ຢູ່ທີ່ເສືອນ້ອຍ ເສືອນ້ອຍຈະແທງໃຫ້ຄິວຫ້າ ຢູ່ທີ່ຄິວ ຄິວຍິງບໍ່ໄດ້ ທີ່ຕົງໄທ ຕົງໄທມາໜຶ່ງສອງ ຢູ່ທີ່ປີກຊ້າຍ ຕົງໄທເປີດຍາວມາ ແຕ່ວ່າບໍ່ສາມາດຜ່ານໄດ້. ເປ້ອອກມາຈັບບານໄດ້ ເປ້ໃຫ້ທີ່ຕາວັນ ຕາວັນສາດຍາວຂຶ້ນມາ ແຕ່ບໍ່ມີຕົງໄທ ເຄຍກັນເປັນຄືນ ຢູ່ທີ່ຄິວຮະ ຂໍໂທດ ຢູ່ທີ່ຄິວ ຄິວກະຊາກມາ ຄິວຕັດມາໃຫ້ ອຸ້ຍ ບານບໍ່ເຖິງ ບານບໍ່ເຖິງອາເປົາເນາະ ແຕ່ຖືກສະກັດ ຕອນນີ້ຢູ່ທີ່ເສືອ ຂໍໂທດເນາະ ບານເຂົ້າເດີນສອງໜ່ວຍ ຢູ່ທີ່ນ້ອງອະນຸສັກ ບານເຂົ້າຈະຟາວຫຼືວ່າບໍ່ຟາວ ຢູ່ທີ່ເອກ ເອກເປີດຍາວຂຶ້ນມາໃຫ້ ແຕ່ເປັນບານບໍ່ເຂົ້າໃຈກັນໜຶ່ງ ເປີດເຂົ້າທີມພວກຊາວຕູ້ ຈັບບານໄດ້ ແຕ່ຕອນນີ້ຮັກທົດເວລາເນາະ ຕອນນີ້ເຂົາກໍອ່ານກິນເຮົາແລ້ວ ເຂົາໄດ້ປະຕູແລ້ວ ເຂົາກໍທົດເວລາເນາະ ແຕ່ບໍ່ເປັນຫຍັງ ເຕະຍາວຂຶ້ນມາ ຢູ່ທີ່ອາເປົາ ລົງມາຢູ່ ຢູ່ທີ່ຕາວັນ ຕາວັນສະກັດອອກ ສະກໍຕອນນີ້ແມ່ນຄູ່ຕໍ່ສູ້ຕົງໄທນຳເຮົາຂຶ້ນໄປແລ້ວ 1 ປະຕູຕໍ່ 0 ຈາກລູກຟຣີຄິກ. ຕອນນີ້ແຟນຄລັບຕິດຂອບສະໜາມຂະໜາດເນາະ. ຕອນນີ້ເຂົາເຈົ້າກໍຫາຊ່ອງທີ່ມັນ ຫາບ່ອນທີ່ມັນດີເນາະ. ດຸເດືອດຫຼາຍ. ຕອນນີ້ບານອອກໄປໄກ ຕ້ອງໄດ້ແລ່ນໄປເກັບເອງເນາະ. ມາແລ້ວບານມານີ້ ຕອນໜຶ່ງ ຕົງໄທໄດ້ໂຍນບານມາທີ່ ບານອອກວ່າ ບານອອກແລ້ວ ເປັນບານໂຍນຂອງເຮົາ. ຕອນນີ້ເຂົາໄດ້ປະຕູຂຶ້ນນຳ ເຂົາກໍອ່ານກິນເຮົາເນາະ. ຕອນນີ້ເຂົາຈະທົດເວລາຕະຫຼອດ ແຕ່ວ່າເຮົາກໍບໍ່ຍອມແພ້ຢູ່ແລ້ວ. ເຊື່ອວ່ານ້ອງໆເຮັດໄດ້ເນາະ. ໂຍນມາທີ່ໃຫ້ຄິວເກດ ສະກັດມາ ຕາວັນບີບເລີຍ ໃຫ້ທີ່ພວກຊາວຕູ້ ປະຕູເຄຍມາ ຈະໄດ້ຫຼືບໍ່? ໄປທີ່ ຢູ່ທີ່ເບວ ເປັນບານເຂົ້າທີ່ດ້ານຫຼັງ ເປັນບານຟາວອີກຄັ້ງໜຶ່ງ. ເປັນບານນາຄາເຮົາໄດ້ບານຟາວຈາກນ້ອງອະນຸສັກ ອີກຄັ້ງໜຶ່ງ ນ້ອງອະນຸສັກຢືນຢູ່ທີ່ບານ. ກຳມະການໃຫ້ສັນຍານຢູ່ທີ່ລູກບີດ. ຕອນນີ້ເຮົາຈະສາມາດຕີໄຂ່ແຕກໄດ້ຫຼືບໍ່ ຈາກນ້ອງອະນຸສັກ ຈາກລູກຟຣີຄິກ. ເຂົາເອົາເຮົາຈາກລູກຟຣີຄິກ ເຮົາກໍສາມາດເອົາຈາກເຂົາລູກຟຣີຄິກໄດ້ຄືກັນເນາະ. ນ້ອງອະນຸສັກ ເຈົ້າບໍ່ເຮັດໃຫ້ສາວລາວຂອງເຮົາຜິດຫວັງອີກແລ້ວ. ຢືນທີ່ບານ. ເອົາ ເບິ່ງວ່າກຳມະການໃຫ້ລູກບີດ ອັນນີ້ ນ້ອງອະນຸສັກ ປາດນີ້ ຮຽບຮ້ອຍ ເຂັ້ນການຈ້ຳ ເປັນປະຕູໂກ. ນ້ອງວ່າແລ້ວ ນ້ອງອະນຸສັກກໍບໍ່ເຮັດໃຫ້ຜິດຫວັງເໝືອນກັນ ຄືກັນ ນ້ອງອະນຸສັກ ນ້ອງອະນຸສັກດີໃຈແຮງເນາະ. ຕອນນີ້ກອງເຊຍເຮົາກໍເຕັມທີ່ຢູ່ຂ້າງຫຼັງຂອງຄູ່ຕໍ່ສູ້. ຕອນນີ້ເຮົາສາມາດຕີໄຂ່ແຕກໄດ້ແລ້ວ ສາມາດວ່າເຮົາຈະຂຶ້ນນຳໄດ້ຫຼືບໍ່? ຕອນນີ້ໄອ້ເບວນຳແລ້ວ ຕອນນີ້ທີ່ອາເປົາ ອາເປົາຈັບບານບໍ່ດີ ເປັນບານຄ້ຳເນາະ ເຮົາໄດ້ຟາວ ປະບານຍົກຕີນຄ້າງໄວ້. ຢູ່ທີ່ເສືອນ້ອຍ ເສືອນ້ອຍໃຫ້ທີ່ຕາວັນ ຕາລານໄປໃຫ້ທີ່ຄິວ 5 ຄິວ 5 ໃຫ້ທີ່ນ້ອງອະນຸສັກ ເປັນບານຖືກສະກັດອອກໄປ ເປັນບານໂຍນຂອງເຮົາ. ຕອນນີ້ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆຂອງເຮົາ. ພຽງປຸ່ມດຽວຂອງທ່ານກໍເປັນກຳລັງໃຈໃຫ້ນ້ອງໆເຮົາ. ຢູ່ທີ່ຄິວ ຄິວຈະເຂົ້າບານໄດ້ຫຼືບໍ່? ຕອນນີ້ເຂົາເຈົ້າເຂົ້າບານແມ່ນເຂົ້າທັງສອງຄົນເນາະ. ນ້ອງຄິວວ່າບໍ່ເປັນຫຍັງ ນ້ອງຄິວມາໄດ້ ຄອດເຂົ້າມາ ອຸ້ຍ ຍິງອອກຂ້າງເອງ. ຂອບໃຈກາກ້າເນາະ ທີ່ເປັນ FC ຂອງແອດມິນ. ແມ່ນເນາະ ລູກຟຣີຄິກລູກນີ້ກໍງາມ ຂອງເຂົາກໍມັນຄ້າຍຄືກັນເດ້ເນາະ ຜູ້ຮັກສາປະຕູບໍ່ສາມາດປັດອອກໄດ້ ເປັນມຸມດຽວກັນອີກເນາະເຈົ້າເນາະ. ເຮົາກໍບໍ່ເຮັດໃຫ້ແຟນໆເຮົາຜິດຫວັງເນາະ ນ້ອງອະນຸສັກ. ເປັນບານຕັ້ງເຕະຈາກຕົງໄທ ຜູ້ຮັກສາປະຕູ. ຕົງໄທສາດຍາວຂຶ້ນມາ ແຕ່ບໍ່ວິດ ຍັງຢູ່ທີ່ເສືອນ້ອຍ. ເສືອນ້ອຍຈະໄດ້ບານຫຼືບໍ່? ເສືອນ້ອຍ ເສືອນ້ອຍໃຫ້ຢູ່ທີ່ຕາວັນ ຕາວັນຍົກຍາວຂຶ້ນມາ ແຕ່ບໍ່ວິດ ຕົງໄທ ຕົງໄທເຄຍຂຶ້ນມາ ແຕ່ຍັງຢູ່ທີ່ນ້ອງອະນຸສັກ ຢູ່ທີ່ຄິວ 5 ສົ່ງມາໃຫ້ທີ່ຕາວັນ ເອກສາດຍາວຂຶ້ນໄປ. ຕອນນີ້ເຂົາເຈົ້າເຂົ້າບານແຮງຫຼາຍເນາະ ແຕ່ຍັງຢູ່ທີ່ເບວ ຂໍໂທດ ຢູ່ທີ່ອະນຸສັກ ໄປບານບໍ່ຟາວເນາະ. ຢູ່ທີ່ຄິວ ຄິວໄປຄົນດຽວ ຄິວໄປຄົນດຽວ ຍິງຕິດ ໂອ້ ປະຕູອອກມາໄດ້ ແຕ່ບານມຸມນີ້ ການສາດຍາວຂຶ້ນມາ ເອກສະກັດໄດ້ຫຼືບໍ່? ຢູ່ທີ່ແດນກາງ ບານເປີດຍາວຂຶ້ນມາ ອອກມາທີ່ປີກຂວາ ສະກັດອອກມາ ຢູ່ທີ່ຕາວັນ ຕາວັນຈະເຄຍຂຶ້ນມາບໍ່? ເຄຍບໍ່ວິດເນາະ ເປັນບານໂຍນຂອງເຮົາ ໂຍນໃຫ້ທີ່ຄິວ ເປົາ ເປົາໄປເອງຫຼືບໍ່? ເປົາໄປເອງເລີຍ ເປົາ ເປົາເບິ່ງບານກ່ອນ ເປັນບານຄຽງມາ ເປົາ ນ້ອງເບິ່ງບານກ່ອນ ເປົາເບິ່ງຄົນກ່ອນໃຫ້ນ້ອງ ເບິ່ງຄົນສົ່ງບານ ຢູ່ທີ່ຄິວ ເປີດໄປໃຫ້ທີ່ຄິວ 5 ແຕ່ຢູ່ທີ່ນ້ອງອະນຸສັກ ອະນຸສັກເຂົ້າບານ ເປີດຍາວຢູ່ທີ່ແດນກາງ ແຕ່ເປັນບານຂອງເຮົາຢູ່ ຢູ່ທີ່ເສືອ ສະກັດຍາວຂຶ້ນມາ ປົກກະຕິມັນຍັງຢູ່ທີ່ນ້ອງອະນຸສັກ ເປັນບານເກີນຫຼັງໄປ ເປົາເຖິງຫຼືບໍ່? ເປົາໄປເອງຫຼືບໍ່? ເປົາເຂົ້າເລີຍ ເປົາບີບເລີຍ ເດ ສຸດທ້າຍເຂົາກໍເຕະບານອອກຈົນໄດ້. ສະກໍຕອນນີ້ແມ່ນ 1 ປະຕູຕໍ່ 1 ເນາະເຈົ້າ ເຮົາສາມາດຕີໄຂ່ແຕກໄດ້ຢູ່ທີ່ນ້ອງອະນຸສັກ. ເປັນບານຕັ້ງເຕະແຈ້ຂອງເຮົາ. ຕອນນີ້ເກມນີ້ ອາເປົາຍັງຫຼິ້ນບໍ່ອອກເທື່ອເນາະ. ຕອນນີ້ນ້ອງອະນຸສັກທຳໜ້າທີ່ເປີດມຸມ ເຮົາຈະຫັນໄປທີ່ໂກນເລີຍ ເພື່ອເບິ່ງເຮົາຈະສາມາດຂຶ້ນນຳໄດ້ຫຼືບໍ່. ໃຫ້ສັນຍານແລ້ວເປີດຍາວຂຶ້ນມາ ຖືກສະກັດອອກມາ ຢູ່ທີ່ອາເປົາຈະໄດ້ຫຼືບໍ່? ຢູ່ທີ່ເສືອນ້ອຍ ເສືອນ້ອຍຖືກດຶງ ເອກ ໄປມາ ຕອນນີ້ຖືກໃບເຫຼືອງແລ້ວເນາະ ຖືກໃຈ ຖືກຄູ່ຕໍ່ສູ້ແລ້ວ. ຕອນນີ້ເຂົາເກີດອາການບໍ່ພໍໃຈເນາະ ໃຫ້ນັກກິລາຂອງເຮົາອອກຈາກກິລາ. ຕອນນີ້ເຂົາເກີດອາການບໍ່ພໍໃຈ ໃຫ້ສັ່ງນັກກິລາອອກຈາກເດີ່ນ. ເຂົາບໍ່ພໍໃຈຫຍັງເຮົາກໍບໍ່ຮູ້ເນາະ ຕອນນີ້ບໍ່ພໍໃຈກຳມະການ. ເຂົາວ່າບໍ່ເປັນຫຍັງ ສັ່ງນັກກິລາເຂົ້າຄືນ. ອັນນີ້ເຮົາໃສ່ ເຂົາເກີດອາການບໍ່ພໍໃຈເນາະ ຕອນນີ້ຖືກກຳມະການໃຫ້ອອກໄປນັ່ງຢູ່ທີ່ນອກແລ້ວ. ກັບມາສູ່ເກມອີກຄັ້ງໜຶ່ງ. ເຂົາເຈົ້າວ່າໄດ້ເນາະ ເກມນີ້ເປັນເກມທີ່ບິກແມັດເນາະ ບໍ່ມີໃຜຍອມໃຜຢູ່ແລ້ວ. ແຕ່ບານຕັ້ງເຕະຂຶ້ນມາຈາກພວງເຈົ້າຕູ ນີ້ຄັບ ຈະເຕະຍາວຂຶ້ນມາຫຼືບໍ່? ກັບມາເຂົ້າເກມອີກຄັ້ງໜຶ່ງນະຄັບ ເຕະຍາວຂຶ້ນມາ ແຕ່ບໍ່ວິດ ອາເປົາ ອາເປົາຈະມີບານຫຼືບໍ່? ແຕ່ວ່າຕອນນີ້ເຂົາເຈົ້າເລີ່ມເຄຍແລ້ວ ອາວິວ ຕາວັນເຄຍໄດ້ບໍ່? ຕາວັນເຄຍຍາວຂຶ້ນມາ ເຂົາເປີດຍາວຂຶ້ນມາ ຢູ່ທີ່ເສືອ ຍັງຢູ່ທີ່ຄິວ 5 ເສຍບານອອກໄປ ບານຢູ່ຂອງເຈົ້າ ເປົາຍັງສະກັດໄດ້ຢູ່ ຢູ່ທີ່ຄິວ ຄິວໄດ້ບໍ່? ຢູ່ທີ່ເປົາ ບານຟາວ ໂອ້ ຂໍໂທດຂໍອະໄພເດີ ຢູ່ທີ່ ຕອນນີ້ການແຂ່ງຂັນເລີ່ມກົດດັນຂຶ້ນໄດ້ເນາະ ແຕ່ວ່າ ຂອງຕົງໄທ ຕົງໄທ ຕົງໄທ ເປົາຫວາ? ໂອເຄ ໃສ່ກ່ອນນ້ອງ ໃສ່ຂຶ້ນສູງແມ່ ໄປບ້ານຕັ້ງເຕະ ເຕະຍາວຂຶ້ນນະ ແຕ່ຕິດບລັອກຂອງນ້ອງເບວ ນ້ອງອະນຸສັກ ແຕ່ບ້ານສາມຍັງມີຢູ່ທີ່ ເຄຍບໍ່ດີເນາະ ຢູ່ທີ່ຈະຍິງໄດ້ບໍ່? ອັນນີ້ບ້ານຕັ້ງເຕະແຈ້ຂອງຕົງໄທ ເຕະແຈ້ເນາະ ບໍ່ແມ່ນເນາະເຈົ້າເນາະ ຕັ້ງເປັນອັນນີ້ເນາະ ມັນເປັນປະເພນີຂອງເຂົາຢູ່ແລ້ວ ແຕ່ເຮົາກໍບໍ່ເປັນຫຍັງ ເຮົາກັບມາສູ່ການແຂ່ງຂັນຂອງເຮົາອີກກ່ອນເນາະ ບໍ່ກົດດັນເໝືອນເຂົາ ເໝືອນຄືກັນກັບເຂົາເນາະ. ເປີດຍາວຂຶ້ນມາ ສະກັດອອກໄດ້ບໍ່? ອອກໄປທີ່ປີກຊ້າຍ ກຳມະການເປົ່າເວລາເຄິ່ງເວລາທີແລກ ເຮົາສາມາດຕີສະເໝີໄດ້ 1 ປະຕູຕໍ່ 1. ຕອນນີ້ສະກໍເຮົາໄດ້ 1 ປະຕູຕໍ່ 1 ແລ້ວເຈົ້າ ຈາກປະຕູນ້ອງອະນຸສັກ ຟຣີຄິກທີ່ສວຍງາມເນາະ. ຕອນນີ້ເຮົາຈະມາພັກເວລາເຄິ່ງເວລາແລກກ່ອນເນາະ. ເຈົ້າ ຕັ້ງເມື່ອກີ້ນີ້ຖືວ່າສູສີ ແລະ ດຸເດືອດຫຼາຍເນາະເຈົ້າ. ເຊິ່ງແອດໄດ້ຍິນມາວ່າ ຕົງຖາຍແມ່ນໜຶ່ງໃນສີ່ທີມທີ່ ສປ ຈີນ ປີນີ້ເພິ່ນຄັດເລືອກທົ່ວປະເທດ ເອົາແຕ່ທີມທີ່ແບບໂຫດຫຼາຍເນາະເຈົ້າ ມາປາບເຮົາໂດຍສະເພາະເລີຍ. ແຕ່ນ້ອງໆເຮົາກໍສູ້ບໍ່ຖອຍເນາະ. ດຽວແອດຂຶ້ນຄະແນນໄວ້ໃຫ້ເດີເຈົ້າ. ຂໍໃຫ້ຜູ້ຊົມທາງບ້ານສົ່ງແຮງເຊຍແຮງໃຈມາໃຫ້ນ້ອງໆກັນຫຼາຍໆເດີເຈົ້າ. ນັດນີ້ເປັນບິກແມັດ ຖືວ່າເປັນນັດຢຸດໂລກເລີຍກໍວ່າໄດ້ນະເຈົ້າ. ຢູ່ຂ້າງສະໜາມນີ້ແມ່ນ ວກເຮົາກະຫາຍໃຈນຳກັນບໍ່ທັນເນາະ. ໂດຍເຈົ້າ ບອກຄິວກິນນ້ຳຫຼາຍຢູ່ເດີແມ່. ເພິ່ນກໍຍັງມີອາການບາດເຈັບຢູ່ຫຼັງເພິ່ນນະເຈົ້າ. ເມື່ອວານນີ້ເພິ່ນໄດ້ໂດດໂມ່ງບານ ກໍແມ່ນເຈັບຢູ່ຕົ້ນຄໍອີກນະເຈົ້າ. ທາງຄະນະພວກເຮົາ ແລະ ໂຄ້ຊກໍແມ່ນໄດ້ຕິດຕາມນ້ອງຢ່າງໃກ້ຊິດເຊັ່ນກັນເນາະ. ເຈົ້າ ຂໍຂອບໃຈສຳລັບຄອມເມັນນະເຈົ້າ. ທ່ານ ວັນອິນທະດາລິນນະເຈົ້າ ເພິ່ນໄດ້ບອກວ່າ ບົດພິສູດລາຍການທີ່ຈີນເຮົາບໍ່ເປັນສອງຮອງໃຜ. ຕໍ່ໃຫ້ທີມກຽມໂຕມາດີສ່ຳໃດ ດ້ວຍສັກກະຍະພາບຕອນນີ້ ເຖິງແພ້ແຕ່ກໍບໍ່ມີຄຳວ່າຜິດຫວັງນະເຈົ້າ. ແມ່ນແລ້ວເນາະ ພວກເຮົາຖືວ່າມີຄວາມພາກພູມໃຈກັບນ້ອງໆເຮົາທີ່ມາເຖິງຈຸດນີ້ໄດ້ເນາະ ກໍເກັ່ງທີ່ສຸດແລ້ວນະເຈົ້າ. ແຕ່ພວກເຮົາກໍຍັງຈະສູ້ຕໍ່ໄປ. ສະບາຍດີທ່ານຜູ້ຊົມເນາະ ຕອນນີ້ເຂົ້າສູ່ເຄິ່ງເວລາທີສອງ. ຕອນນີ້ກໍທາງໂຄ້ຊເສືອກໍໄດ້ຕິວນ້ອງໆໜັກເນາະ. ກຳມະການໃຫ້ສຽງນົກຫວີດ ເຄຍໄປທີ່ແລ້ວ ເຮົາໄປທີ່ອະນຸສັກ ອະນຸສັກໃຫ້ໄປທີ່ອາເປົາ ອາເປົາຈັບບານບໍ່ດີປານໃດ ຢູ່ທີ່ຄິວ ຄິວຍິງນີ້ ຍັງຮັບປັດໄດ້ ຈະຊ້ຳບໍ່ນີ້ ໂອ້ຍ ແຕ່ເຂົາຊ້ຳບໍ່ໄດ້ເນາະ ເສືອນ້ອຍ ແຕ່ວ່າຢູ່ທີ່ຜູ້ຮັກສາປະຕູ ເປີດຍາວມາ ແຕ່ບໍ່ວິດ ຢູ່ທີ່ອາເປົາຍັງບໍ່ໄດ້ເທື່ອ ອອກມາທີ່ເບີ 7 ທີ່ເບີ 9 ແຕ່ຕິດບລັອກຂອງອາເປົາ ແຕ່ເປັນບານຖືກມືເນາະ. ຂ້າພະເຈົ້າໄດ້ບອກຜູ້ຮັກສາປະຕູຂອງເຮົາຕັ້ງໃຈຂຶ້ນກວ່ານີ້ເນາະ ໄປວ່າເຮັດເຕັມທີ່ແລ້ວ ແຕ່ກໍບໍ່ເປັນຫຍັງ ເຮົາສະກໍເຮົາຢູ່ທີ່ 1-1 ແລ້ວເຈົ້າ. ເຊື່ອວ່ານ້ອງໆຈະເຮັດໃຫ້ປະຕູອີກເທື່ອທີໜຶ່ງໄດ້ເຈົ້າ. ເຂົ້າມືເປ້ ເປ້ເຫັນໝູ່ແລ້ວ ເປ້ຈະສາດຍາວຫຼືບໍ່ ເປ້ອອກມາທີ່ຕາວັນ ອອກທີ່ຄິວ 5 ໃຫ້ທີ່ເສືອນ້ອຍໄປເອງ ແຕ່ບໍ່ວິດ ເຂົາກໍສະກັດບານອອກ ເປັນບານທຸ່ມ ເປັນບານໂຍນຂອງເຮົາ. ສະກໍຕອນນີ້ແມ່ນ 1-1 ເດີເຈົ້າ. ຄິວ 5 ໂຍນໃຫ້ທີ່ຄິວ ຄິວໄປບໍ່ໄດ້ ເຂົາສອງຄົນເນາະ ຖືກໂຕນີ້ ຖືກດຶງ ຖືກຫຍັງ ແຕ່ກໍບານວ່າບໍ່ເປັນຫຍັງ ບໍ່ຟາວ ເຂົ້າໄດ້ບໍ່ ຢູ່ທີ່ເບີ 7 ເບີ 7 ໂຍນບານໄປທີ່ ແຕ່ຖືກສະກັດໄວ້ຂອງເອກ ບານຢູ່ທີ່ແດນກາງ ຄິວໄປ ເຄຍຂຶ້ນມາອີກທີໜຶ່ງ ຢູ່ທີ່ຄິວ ອຸ້ຍ ເຈັບ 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 ເຄຍຂຶ້ນມາ ແຕ່ເອກສະກັດຂຶ້ນມາໄດ້ ຢູ່ທີ່ຄິວອີກຄັ້ງໜຶ່ງ ຄິວ ອອກຂ້າງ ເປັນບານໂຍນຂອງເຮົາ. ບານໂຍນເຂົ້າມາ ຢູ່ທີ່ໝາຍເລກ 7 ຢູ່ທີ່ໝາຍເລກ 9 ຈະເຄຍຂຶ້ນມາໄດ້ຂອງເອກ ຢູ່ທີ່ເປົາ ເປົາ 1-1 ຈະໄປໄດ້ບໍ່? ໃຫ້ທີ່ຄິວ ຄິວສະກັດເອົາ ຄິວຍິງເລີຍ ຄິວຍິງເລີຍບໍ່? ຄິວຍິງເລີຍບໍ່? ໃຫ້ທີ່ເປົາ ໂອ້ຍ ຖືກສະກັດອອກໄດ້ເຈົ້າ. ໂອ້ ບານສວຍງາມລູກນີ້ ເຄຍສົ່ງໃຫ້ອາເປົາ ບໍ່ຍິງເອງ ແຕ່ຖືກສະກັດອອກໄດ້ຂອງຕົງຖາຍ ແຕ່ເປັນບານຕັ້ງເຕະແຈຂອງເຮົາ. ເຮົາຈະເບິ່ງວ່າເຮົາຈະເຮັດໄດ້ປະຕູທີສອງຫຼືບໍ່? ເສົາແລກ ເສົາແລກ ເສົາແລກ. ຄິວນີ້ ໂອ້ຍ ຍິງໄດ້ບໍ່? ໂອ້ຍ ບໍ່ໄດ້ເສຍເຈົ້າ. ເປັນບານທີ່ສວຍງາມຫຼາຍ. ເອົາໃໝ່ລູກ ໃຈເຢັນ ເຮີ້ຍ ເຮີ້ຍ ເລັວ ເລື່ອງວະ ເລັວ ເລັວ ເຕະບານຂຶ້ນຢູ່ທີ່ນ້ອງອະນຸສັກ ໄປເລີຍ ໄປເລີຍ ໃຫ້ໄປທີ່ຄິວ 5 ຄິວ 5 ຈະໄດ້ໄປໄດ້ຫຼືບໍ່? ຄິວ 5 ເປີດຍາວຂຶ້ນມາ ຖືກຮັບຈັບໄດ້ ຮັບແກງຍາວຂຶ້ນມາ ຢູ່ທີ່ຕົງຖາຍ ຖາຍແປງມາແຕ່ບໍ່ວິດເປະ ບໍ່ວິດເອກ ເປີດຍາວຂຶ້ນມາອີກໜຶ່ງ ແຕ່ບໍ່ວິດເສືອນ້ອຍ ເປີດຍາວມາຄັ້ງໜຶ່ງ ຢູ່ຕົງຖາຍ ແຕ່ບໍ່ວິດ ບໍ່ວິດຄິວ 5 ຢູ່ທີ່ຕົງຖາຍອີກເທື່ອໜຶ່ງ ແຕ່ບໍ່ວິດຄິວ 5 ເປີດຍາວຂຶ້ນມາ ເອກເຄຍນີ້ ເຕະມາຈັບໄດ້ ເຕະ ຈະເຕະຍາວໃຫ້ແກ່ຄິວ ຈະໄດ້ຫຼືບໍ່? ຕົງຖາຍ ເຄຍອອກໄປທາງຂ້າງ. ຕອນນີ້ເກມດຸເດືອດແຮງຫຼາຍເຈົ້າ ຕ່າງຄົນຕ່າງຢາກເອົາຊະນະ ຕ່າງຄົນຕ່າງຢາກໄດ້ແຕ້ມ. ຕອນນີ້ຄະແນນຢູ່ທີ່ 1 ປະຕູຕໍ່ 1 ຢູ່ທີ່ວ່າໃຜຈະສາມາດຂຶ້ນນຳກັນໄດ້ກ່ອນນະເນາະ. ຕອນນີ້ຕ່າງຝ່າຍຕ່າງຕີກັນ ຕ່າງໂຄດທັງສອງຝ່າຍ ຢູ່ທີ່ເປົາ ເປົາ ເປົາຈະໄປໄດ້ບໍ່? ເປົາໄປເອງໄດ້ບໍ່? ຢູ່ຄິວເນາະ ກີ້ນີ້ ຕອນນີ້ຢູ່ທີ່ນ້ອງອະນຸສັກ. ໂອ້ ຖືກດຶງຕອນນີ້ ເປັນບານຟາວອີກຄັ້ງໜຶ່ງ. ຕອນນີ້ກຳມະການໃຫ້ລູກບີດ ນ້ອງອະນຸສັກຢືນຢູ່ທີ່ບານ ຈະເປັນຂອງຄິວ ຄິວຈະຮັບໜ້າທີ່ເປີດເຂົ້າໄປ ແຕ່ກຳມະການກໍໃຫ້ຫຍັບບານ ໃຫ້ຫຍັບບານອີກໜ້ອຍໜຶ່ງ. ທີມເຂົາຕອນນີ້ຮູບຮ່າງໃຫຍ່ເນາະ ເບິ່ງທີ່ປະຕູເຂົາຮູບຮ່າງໃຫຍ່. ຈະຍິງໄດ້ບໍ່? ຍິງເຂົ້າໄປນີ້ ໂອ້ ນະຄັບ ປາດໄດ້ຫຼືວ່າເຮົາຈະຊ້ຳໄດ້ບໍ່? ຊ້ຳນີ້ ໂອ້ຍ ເຕະບານອອກໄປເອງເນາະ ຂອງຄິວ 5 ແຕ່ບໍ່ເປັນຫຍັງ ເຂົາເລີ່ມມີໂອກາດຫຼາຍຂຶ້ນມາແລ້ວຕອນນີ້. ເຂົາກໍເລີ່ມຢ້ານແລ້ວເນາະ. ເອົາໃໝ່ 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 ເອົາໃໝ່. ຄິວ 5 ເກືອບເຮັດປະຕູໃຫ້ໄດ້ເນາະ. ຕອນນີ້ບານຕັ້ງເຕະຂຶ້ນມາຂອງຜູ້ຮັກສາປະຕູ ເປັນເຕະຂຶ້ນກໍປ່ຽນໃຫ້ນັກເຕະຂຶ້ນມາເຕະແທນ. ເຕະຍາວຂຶ້ນມາ ແຕ່ບໍ່ວິດ ຢູ່ທີ່ເສືອ ເສືອໄປເອງ ເສືອໄຫວຫຼືບໍ່? ບານຕິດບລັອກ ຢູ່ທີ່ຄິວ 5 ຄິວ 5 ສະກັດບານອອກໄປໄດ້. ສະໜາມ ສະໜາມ ສະໜາມ. ກຳມະການໃຫ້ໃບເຫຼືອງແກ່ເສືອນ້ອຍ. ຕອນນີ້ທາງ WG ນະຄັບ ເຮົາໄດ້ໃບເຫຼືອງໄປຄືນ້ອງເສືອນ້ອຍ. ດຽວມາດີບໍ່? ທີ່ຕົງທ້າຍ ຕົງທ້າຍຈະໂຍນມາ ຕົງທ້າຍໂຍນມາ ແຕ່ບໍ່ ດຽວວາງເຄຍອອກຂ້າງໄປ. ບໍ່ເປັນຫຍັງເນາະ ຕອນນີ້ນ້ອງໆ ຄຸມນ້ອງໆໃຫ້ໃຈເຢັນຂຶ້ນເນາະ ເພື່ອເຮົາຈະບໍ່ເຂົ້າເກມເຂົາ ເຮົາຈະມາຫຼິ້ນໃນເກມຂອງເຮົາ ເພື່ອເຮົາຈະວາງປະຕູທີສອງໃຫ້ໄດ້. ຂອບໃຈ 800 ຄົນເນາະ ທີ່ເຂົ້າມາຕິດຕາມຊົມມາເຊຍຂອງເຮົາ. ຢ່າລືມກົດໄລກົດແຊອອກໄປ ເພື່ອໃຫ້ຊາວລາວເຮົາໄດ້ຕິດຕາມ ໄດ້ຮັບຊົມນ້ອງໆ U12 ຂອງເຮົາ WG ນາຄັງເຮົາ ໄປແຂ່ງຢູ່ທີ່ຊຽງໄຮ້. ຕອນນີ້ສະກໍເຮົາກໍຢູ່ທີ່ 1 ປະຕູຕໍ່ 1 ເຈົ້າ. ເຕະບານໂຍນເຂົ້າມາ ເປ້ຈະອອກມາໄດ້ຫຼືບໍ່? ເປັນບານນຳໜ້າ ເປັນບານນຳໜ້າ. ບານຫຼິ້ນສັ້ນຂອງເຮົາ ອັນນີ້ຈະບໍ່ເຫັນປານໃດເນາະ ເພາະເຂົາເຈົ້າມີຄູ່ທີມຫຼິ້ນໃໝ່ເນາະ. ຢູ່ທີ່ຄິວຈະໄດ້ຢູ່ບໍ່? ບານເຄຍຍາວຂຶ້ນມາ ທີ່ຄິວ 5. ເປັນບານໂຍນຂອງເຮົາ. ໂຍນມາທີ່ຄິວ 5 ນ້ອງໄອຊັກເຕະຍາວຂຶ້ນມາ ນ້ອງໄອຊັກໄປໄດ້ຫຼືບໍ່? ໄອຊັກໄປແລ້ວ ຕົວຄົນດຽວ ຈະໄປໄດ້ຫຼືບໍ່? ໄອຊັກຈະຍິງໄດ້ຫຼືບໍ່? ຄິວ ສົ່ງໃຫ້ ໂອ້ຍ ສົ່ງໃຫ້ອາເປົາ. ຄິວ ຍິງເອງໃຫ້ນ້ອງກິນນະ. ນ້ອງຄິວສົ່ງໃຫ້ນ້ອງອາເປົາເນາະ. ກີ້ນີ້ເພິ່ນເປີດໃຈກວ້າງ ແຕ່ວ່າສາມາດ ຖ້າຍິງເອງໄດ້ອາດຈະເປັນປະຕູໄດ້ກວ່າ ແຕ່ເລືອກສົ່ງກ່ອນ. ນ້ອງອະນຸສັກທຳໜ້າທີ່ເປີດ ເປີດໄດ້ຫຼືບໍ່? ເຂົາຈະໄດ້ປະຕູຂຶ້ນນຳ ປະຕູທີສອງຫຼືບໍ່? ເຮົາມາຕິດຕາມຊົມກັນຕອນນີ້. ເອົາເປັນວ່າກຳມະການເປົ່າສຽງປີດ ເປີດຍາວຂຶ້ນມາ ເຮົາອອກມາ ປາດຈັບບໍ່ໄດ້ ຢູ່ທີ່ເສືອນ້ອຍ. ຢູ່ທີ່ເສືອນ້ອຍ ທີ່ເສືອນ້ອຍເປີດຕິດບລັອກ ເປັນບານໂຍນຂອງເຮົາ. ຝາກບອກດ້ວຍວ່າ 10 ໂມງເຄິ່ງ ເດັກນ້ອຍຈະໄປໄລຟ໌. ຕອນນີ້ເປັນບານໂຍນຂອງນ້ອງຄິວ. ໂຍນຍາວເຂົ້າມາ ຖືກສະກັດອອກມາຂອງຕົງທ້າຍ ຍັງຢູ່ທີ່ນ້ອງຄິວ ນ້ອງຄິວມາ ຍິງໄດ້ບໍ່? ຍິງລູກນີ້ ຮຽບຮ້ອຍ ເປັນປະຕູໂກ ຕອນນີ້ເຮົາຂຶ້ນນຳໄປແລ້ວ 2 ປະຕູຕໍ່ 1 ເຈົ້າ. ເປັນລູກຍິງທີ່ສວຍງາມຂອງນ້ອງຄິວ ນ້ອງຄິວຍິງຂຶ້ນນຳໄປແລ້ວ ໃຫ້ທີມນາຄຳເຮົາຂຶ້ນນຳໄປແລ້ວ 2 ປະຕູຕໍ່ 1 ເປັນລູກຍິງທີ່ສວຍງາມຫຼາຍເຈົ້າ. ຕອນນີ້ທີມຕົງທ້າຍກໍເລີ່ມກົດດັນກັນຂຶ້ນຫຼາຍຂຶ້ນແລ້ວ. ຕອນນີ້ທີມເຮົາອຸ່ນໃຈຂຶ້ນແລ້ວ ໄດ້ນຳຂຶ້ນໄປແລ້ວ 2 ປະຕູຕໍ່ 1. ເປີດຍາວເຂົ້າມາຂອງຕົງທ້າຍ ລົງມາຢູ່ທີ່ເປ້ ກໍຢູ່ທີ່ເປ້ ເປ້ຈັບບານໄດ້ ເປ້ອອກມາທີ່ຕາວັນ ຕາວັນສາຍຍາວຂຶ້ນມາ ນ້ອງເບວລັອກຢູ່ທີ່ຄິວ ຄິວຈະໄປໄດ້ຫຼືບໍ່? ຄິວຈະເຮັດໄດ້ອີກຫຼືບໍ່? ຄິວໄປແລ້ວ ຄິວນີ້ ຍິງໄດ້ ຄິວແປະນີ້ ເປັນປະຕູໂກ ໂກ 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 ເອົາໄດ້ປະຕູທີສາມຂຶ້ນນຳອີກແລ້ວຈາກນ້ອງຄິວ ໝາຍເລກ 12 ຂອງເຮົາ ເກີດອາການບາດເຈັບ ແຕ່ບໍ່ເປັນຫຍັງຕອນນີ້ ເຮົາສາມາດນຳຂຶ້ນໄປແລ້ວ 3 ປະຕູຕໍ່ 1. ມາປ່ຽນສະກ່ອນ. ອໍ ໂດຍ ແປັບໜຶ່ງເດີ. ຕອນນີ້ເຮົາກໍອຸ່ນໃຈຂຶ້ນແລ້ວ ຕອນນີ້ເຮົານຳຂຶ້ນໄປແລ້ວ 3 ປະຕູ 1 ຈາກນ້ອງຄິວຍິງສອງປະຕູ ນ້ອງອະນຸສັກຍິງໜຶ່ງປະຕູ. ຕອນນີ້ຢູ່ທີ່ນ້ອງອະນຸສັກຖືກດຶງ ຕອນນີ້ບານຟາວ. ຕອນນີ້ເປັນບານຟາວຂອງເຮົາ ນ້ອງອະນຸສັກຢືນຢູ່ທີ່ບານ ກຳມະການໃຫ້ສັນຍານຢູ່ວ່າຖອຍຫຼັງອີກໜ້ອຍໜຶ່ງ ຕັ້ງບານບໍ່ຖືກຈຸດ. ຍິງເລີຍເບວ ຍິງເລີຍ. ນ້ອງອະນຸສັກຢືນຢູ່ທີ່ບານ ກຳມະການເປົ່າລູກບີດໃຫ້ສັນຍານ ນ້ອງອະນຸສັກຍິງແລ້ວ ຍິງລູກນີ້ຈັກຍິງເຂົ້າຫຼືບໍ່? ແຕ່ບານອອກຂ້າງໄປ ບໍ່ເປັນຫຍັງ ແຕ່ບານຕັ້ງເຕະຈາກຜູ້ຮັກສາປະຕູຕົງທ້າຍ. ຕອນນີ້ເຮົາຂຶ້ນນຳໄປແລ້ວ 3 ປະຕູຕໍ່ 1 ເຈົ້າ. ສະຫວັດດີຄັບ. ຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ ເປັນບານດິນສັ້ນ ນ້ອງອະນຸສັກຂຶ້ນໄລ່ບານ ບານສາດຍາວຂຶ້ນມາ ຢູ່ທີ່ຕົງທ້າຍແດນກາງ ອອກມາທີ່ປີກຊ້າຍ ທີເບີ 9 ແຕ່ບໍ່ບິດ ຄິວ 5 ຄິວ 5 ໄປເອງດູ ນ້ອງອາສັກເອົາມາ ອາສັກຈະຕັດໃຫ້ທາງອາເປົາຫຼືບໍ່ ແຕ່ວ່າຍັງບໍ່ໃຫ້ເທື່ອ ຢູ່ທີ່ນ້ອງອະນຸສັກ ສັ່ງແລ້ວ ບີບແລ້ວລູກນີ້ ຢູ່ທີ່ເປ້ ເປ້ຈະເຄຍຍາວຫຼືບໍ່ ເປ້ອອກມາໃຫ້ທີ່ຕາວັນ ຕາວັນຈະເຄຍຂຶ້ນມາຫຼືບໍ່ ຢູ່ທີ່ຄິວ 5 ຄິວ 5 ບໍ່ບິດ ຕົງທ້າຍຊະ ຢູ່ທີ່ຕົງທ້າຍ ຕົງທ້າຍສາຍຍາວມາ ຢູ່ທີ່ເປ້ ເປ້ຈັບບານໄດ້ ເປ້ໄປໃຫ້ທີ່ເອກ ເອກໃຫ້ໄປທີ່ອາເປົາ ອາເປົາຈັບບານບໍ່ດີປານໃດ ເປັນບານອອກຂ້າງ ເປັນບານໂຍນຂອງຕົງທ້າຍ ຕົງທ້າຍໂຍນບານມາ ແຕ່ເສືອໂມງໄດ້ ແຕ່ສະກັດຂຶ້ນມາຂອງຕາວັນ ຢູ່ທີ່ອາເປົາ ຢູ່ທີ່ຄິວ ຄິວຍັງຈະໄປໄດ້ບໍ່ ຄິວຖືກດຶງ ໂຕນີ້ເປັນບານຟາວ ຄິວໂຍນໃຫ້ທີ່ຄິວ 5 ເປັນບານທີ່ງາມຫຼາຍ ຄິວ 5 ກ້າດິນບໍ່ 1-1 ແລ້ວ ຄິວ 5 ໄດ້ ຄິວ 5 ຈະຍິງຫຼືບໍ່ ຄິວ 5 ຍິງຕິດບລັອກ ບໍ່ເປັນຫຍັງ ຢູ່ທີ່ຄິວ 5 ອີກຄັ້ງໜຶ່ງ ຄິວ 5 ຈະຄອດເຂົ້າມາຫຼອກລໍ້ ແຕ່ວ່າບານຍັງຢູ່ທີ່ຄິວ 5 ບານຕົງທ້າຍ ສະກັດບານຂຶ້ນມາ ຢູ່ທີ່ນ້ອງຕາວັນ ຢູ່ທີ່ວິວ ອະນຸສັກ ອະນຸສັກ ອະນຸສັກຈະໄດ້ບໍ່ ອະນຸສັກຫຼອກລໍ້ ອະນຸສັກຝາກໄປໃຫ້ທີ່ຕາວັນ ຕາວັນລົງໄປທີ່ໃຫ້ເປ້ ເປ້ໃຫ້ທີ່ເອກ ໂອ້ຍ ບານດິນສຽວເກີນໄປ ຢູ່ທີ່ຕົງທ້າຍ ຕົງທ້າຍໄດ້ບານຂຶ້ນມາ ຍັງຢູ່ທີ່ຕົງທ້າຍເທື່ອໜຶ່ງ ແຕ່ຢູ່ທີ່ເປົາ ເປົາຈະໄປໄດ້ບໍ່ ຢູ່ທີ່ອາເປົາ ຖືກເສຍໂຕນີ້ ບໍ່ເປັນຫຍັງ ແຕ່ຖືກເສຍອີກຄັ້ງໜຶ່ງ ຢູ່ທີ່ນ້ອງອາເປົາ ຕົງທ້າຍຍາດບານມາແລ້ວ ເປັນບານຟາວເຂົ້າທີ່ດ້ານຫຼັງຂອງອາເປົາ. ເກີດອາການບາດເຈັບ ຂຶ້ນເຂົ້າໄປເບິ່ງ ຕອນນີ້ສະກໍຂອງເຮົາ WG ນາຄາເຮົານຳໄປແລ້ວ 3 ປະຕູຕໍ່ 1 ຈາກການທີ່ຂຶ້ນຖືກນຳໄປກ່ອນ 1 ປະຕູຕໍ່ 0 ແຕ່ເຮົາສາມາດມາຕີໄຂ່ແຕກໄດ້ໃນເຄິ່ງເວລາແລກ. ເວລາທີສອງມາ ເຮົາຈະໄດ້ເວລາ ຂໍໂທດຂໍອະໄພ ເວລາທີສອງ ເຄິ່ງເວລາທີສອງແມ່ນເຮົາສາມາດຍິງນຳຂຶ້ນໄປໄດ້ 2 ປະຕູຕໍ່ 0 ຈາກນ້ອງຄິວ. ຕອນນີ້ເປັນບານຟາວ ໝາຍເລກ 9 ຂອງຕົງທ້າຍ ຢືນຢູ່ທີ່ບານ. ຢືນນຳໃຜລະ? ກຳມະການເປົ່າຫວີດໃຫ້ແລ້ວ ຈະຍິງໄກຫຼືບໍ່? ຕອນນີ້ກຳມະການຢືນບັງໜ້ອຍໜຶ່ງເນາະ ແຕ່ບໍ່ເປັນຫຍັງ. ໝາຍເລກ 8 ມາປ່ຽນຕົວແທນແຄບຕັນທີມ ແຕ່ດິນສັ້ນ ລູກຊູດ ແຕ່ບໍ່ວິດ ຜ່ານອາເປົາ. ເປົາຈະໄປໄດ້ຫຼືບໍ່? ເປົາເປັນໃສ່ມືໜ້ອຍໜຶ່ງ ເປັນບານຟາວ. ຕອນນີ້ເຂົາກະຕຸ້ນກັນຢ່າງໜັກເນາະ ໂຄດເຂົາກະຕຸ້ນນັກກິລາຢ່າງໜັກ ແຕ່ວ່າທີມເຮົາກໍເກັ່ງຫຼາຍ ສາມາດຕີໃຫ້ແຕກແລ້ວນຳຂຶ້ນໄດ້ 2 ປະຕູເນາະ ກາຍເປັນ 3 ປະຕູຕໍ່ 1. ຕອນນີ້ໃຫ້ແຊມກີແລ້ວ ເປີດຍາວຂຶ້ນມາ ໂມງໂດຍນີ້ ໂອ້ຍ ໂມງອອກໄປເນາະ ບໍ່ມີໃຜຂຶ້ນກັບຄູ່ຕໍ່ສູ້ເລີຍ. ຕອນນີ້ແມ່ນຕັ້ງສອງແລ້ວເຈົ້າເດີ ເຄິ່ງເວລາທີສອງແລ້ວເຈົ້າ. ຕັ້ງແລກແມ່ນເຮົາຂຶ້ນ ເຮົາຖືກຂຶ້ນນຳ 1 ປະຕູຕໍ່ 0 ແຕ່ເຮົາສາມາດມາຕີໄຂ່ແຕກໄດ້ຈາກນ້ອງອະນຸສັກ ແລ້ວກໍໝົດເວລາສະກໍ 1 ປະຕູຕໍ່ 1 ໃນເຄິ່ງເວລາແລກ. ແຕ່ເຄິ່ງເວລາທີສອງນີ້ເຮົາສາມາດມາພິກນຳໄດ້ ສາມາດຍິງໄດ້ 2 ປະຕູ ລວມກັນເປັນ 3 ປະຕູຕໍ່ 1. ເປັນບານຟາວ ຢູ່ທີ່ນ້ອງເສືອ ທາງຕົງທ້າຍມີການປ່ຽນໂຕ ຍັງປ່ຽນໂຕບໍ່ໄດ້ເທື່ອ ຕອນນີ້ດີດມາຢູ່ ຢູ່ທີ່ຄິວ ຄິວຈະໄປໄດ້ບໍ່? ປ່ຽນໂຕ ໝາຍເລກ 36 ໝາຍເລກ 21 ອອກ. ເປັນບານຟາວເນາະ ໝາຍເລກ 9 ຢືນຢູ່ທີ່ບານ ເປັນໄລຍະທີ່ອັນຕະລາຍເຊັ່ນດຽວກັນເນາະ. ຕອນນີ້ຫວັງວ່າເຂົາຈະຕີໄຂ່ແຕກໄດ້ບໍ່? ຍິງໄປນີ້ເປັນບານສຳຄັນ ເປ້ຈັບໄດ້ຫຼືບໍ່? ເປ້ຕົກມາ ບານຍິງລູກນີ້ເສົາແລກ ບານເຂົ້າໄປແລ້ວ ຕີໄຂ່ແຕກບໍ່ໄດ້. ຕອນນີ້ເຂົາສາມາດຍິງປະຕູໄດ້ປະຕູທີສອງ ໄດ້ຂຶ້ນມາເປັນ 2 ປະຕູຕໍ່ 3 ແຕ່ບໍ່ເປັນຫຍັງເນາະ ເວລາຍັງໃກ້ຈະເບິດແລ້ວ. ເປີດຍາວຂຶ້ນມາຂອງນ້ອງອະນຸສັກ ເປ້ ເປ້ ກໍປັ້ນໃຫ້ສັດອອກນະ. ກິນນີ້ພັດອອກນີ້ ຢູ່ທີ່ຕົງທ້າຍ ຢູ່ທີ່ຕົງທ້າຍ ອອກໄປທີ່ປີກຂວາ ຕົງທ້າຍ ຢູ່ທີ່ຕົງທ້າຍ ຢູ່ທີ່ມືເປ້ ເປ້ຕັດຍາວຂຶ້ນມາໃຫ້ກັບນ້ອງ ແຕ່ວ່ານະຄັບ ອອກມາເອົາບານໄດ້ນະຄັບ ຕັດຍາວຂຶ້ນໄປເຊັ່ນດຽວກັນ ຢູ່ທີ່ນ້ອງເສືອສະກັດບານໄດ້. ຢູ່ທີ່ປະ ຊາໄດ້ເປົ່າ ຊາໄດ້ກໍໄດ້. ປ່ຽນນ້ອງສາຍຟ້າເຂົ້າ ນ້ອງອາເປົາອອກ ສາຍຟ້າໝາຍເລກ 11 ເຂົ້າໄປຫຼິ້ນແທນ. ອັນນີ້ນ້ອງສາຍຟ້າໄປໂຍນບານ ນ້ອງສາຍຟ້າໂຍນບານໃຫ້ເມື່ອກີ້ ຄິວ ຄິວຄອງບານຢູ່ ຄິວຈະບານໄດ້ບໍ່? ເຂົ້າສອງຄົນ ລົ້ມໄປເບິດສອງ ຕອນນີ້ຍັງນອນດິນບານຢູ່ ຟາວ ໂອ້ ນອນຟາວບໍ່ໄດ້ເທື່ອ. ຍັງຢູ່ທີ່ນ້ອງຄິວ ຄິວຈະໄປໄດ້ບໍ່? ໄປບໍ່ໄດ້ ຢູ່ທີ່ ຍັງສະກັດໄດ້ຢູ່ເສືອນ້ອຍ ກະຍັງບອກເທື່ອ ຄິວໄປ ຕອນນີ້ກຳມະການບັງໜ້ອຍໜຶ່ງເນາະ ຢູ່ທີ່ຕົງທ້າຍ ຢູ່ທີ່ຕົງທ້າຍອີກຄັ້ງໜຶ່ງ. ຕອນນີ້ຕົງທ້າຍເຄາະບານ ຢູ່ທີ່ໝາຍເລກ 9 ໜຶ່ງສອງກັນ ເປີດຍາວ ຢູ່ທີ່ເສືອນ້ອຍ ທີ່ນ້ອງອະນຸສັກ ເປີດບານເຂົ້າ ເປັນບານຟາວ. ຕອນນີ້ນ້ອງອະນຸສັກເກີດອາການບາດເຈັບ. ເຕະຍາວຂຶ້ນມາ ແຕ່ວ່າສະກັດໄດ້ຂອງຕອງໄທ ແຕ່ຢູ່ຄິວ 5 ສະກັດໄດ້ ໄປຢູ່ແດນກາງ ເສືອຈະສະກັດໄດ້ ເອກສະກັດມາ ແຕ່ຕອງໄທຍິງໄກລູກນີ້ ເປັນບານຂ້າມຄານ ຕັ້ງເຕະຈາກຜູ້ຮັກສາປະຕູ. ເສືອສະກັດຕົງນີ້ ຫຼືວ່າຢູ່ທີ່ຄິວ 5 ຄິວ 5 ຈະໄປຫຼືວ່າຄິວ 5 ຕັດຂຶ້ນມາ ແຕ່ນະຄັບ ອອກມາສະກັດຕົງນີ້ ອອກມາສະກັດຂຶ້ນ ຂອງຄິວ 5 ທີ່ວິວ ທີ່ນ້ອງໄອຊັກ ແຕ່ສະກັດໄດ້ຢູ່ ເປີດບານຍາວໄປທາງເບື້ອງຂວາ ບານຕັ້ງເຕະ ເປ້ຫຼິ້ນສັ້ນ ຂອງທີ່ເອກ ເອກຍາວຂຶ້ນມາ ຢູ່ທີ່ຄິວ ຄິວດຽວຢູ່ບໍ່ ຄິວທີ່ຄິວ 5 ຄິວໄປເອງ ຄິວໄປເອງໄດ້ຫຼືບໍ່ ຖືກສະກັດບານໄດ້ ຢູ່ທີ່ນະຮັບ ນະຮັບໂຍນບານຍາວຂຶ້ນມາໃຫ້ ຢູ່ທີ່ດ້ານກາງ ທີ່ຄິວ 5 ໂມງ ສະກັດຂຶ້ນມາໄດ້ອີກ ໄປບານອອກໄປ ບານໂຍນຂອງ WG ນາຄາເຮົາ. ສະກໍຕອນນີ້ແມ່ນ 3 ປະຕູຕໍ່ 2 ຄື WG ນາຄາເຮົາໄດ້ 3 ປະຕູ ແລະ ຕົງໄທໄດ້ທີ່ 2 ປະຕູເຈົ້າ. ເວລາກໍຫຍັບໃກ້ເຂົ້າມາແລ້ວ ເຮົາຈະມາລຸ້ນກັນວ່າ ຢູ່ທີ່ຕົງໄທ ຕົງໄທເຄຍຍາວຂຶ້ນມາ ທີ່ວິດວ ຢູ່ທີ່ຕົງໄທ ຕົງໄທສາດຍາວຂຶ້ນໄປ ເສືອນ້ອຍມຸງມາ ຍັງຢູ່ທີ່ດ້ານກາງ ຍິງໄກລູກນີ້ ຕິດບລັອກຂອງ ສາດຍາວຂຶ້ນມານະຮັບ ອອກມາເຄຍຍາວ ເຄຍອອກໄປທີ່ຂວາ ຢູ່ທີ່ດ້ານກາງ ແຕ່ບໍ່ວິດ ຄິວ ຄິວຈະໄປຫຼືບໍ່ 1 ຕໍ່ 1 ຄິວຈະໄປຫຼືບໍ່ ຄິວໄປຫຼືບໍ່ ຄິວ ຄິວຖືກເຂົ້າສອງຄົນ ຈະມີຄົນໄດ້ຊ່ອຍຄິວຫຼືບໍ່? ດຽວນີ້ເຂົ້າຮຸມກັນເລີຍເນາະ ບານໂຍນຂອງ WG ນາຄາເຮົາ. ເຂົາເຈົ້າຫຼິ້ນແຮງອະ. ຕອນນີ້ເປີດຍາວ ນ້ອງໄອຊັກຈະເປີດຍາວເຂົ້າໃນເສົາໜຶ່ງ ເປີດຍາວທີ່ເສົາໜຶ່ງປຶບ ມຸງມາແລ້ວ ເສືອມຸງໄດ້ບໍ່? ອຸ້ຍ ມຸງອອກໄປເນາະ ບໍ່ເປັນຫຍັງ ເປັນບານຕັກເຕະຈາກຜູ້ຮັກສາປະຕູ. ຂອບໃຈ 900 ຄົນເນາະ ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ. ຕອນນີ້ບານຕັກເຕະຈາກຜູ້ຮັກສາປະຕູ ຕົງໄທເຕະຍາວຂຶ້ນມາ ທີ່ບານສາດຍາວມາ ທີ່ເປ້ ເປ້ແມ່ນທົດແລ້ວເຈັບໄວ້ ທີ່ເປ້ ເປ້ສາດຍາວຂຶ້ນມາໃຫ້ສາຍຟ້າ ຢູ່ທີ່ຄິວ ຄິວຈະໄປຫຼືບໍ່? ຕອນນີ້ໄປບໍ່ໄດ້ເທື່ອ ຢູ່ທີ່ຕົງໄທ ຕົງໄທສົ່ງໃຫ້ອອກທີ່ປີກຂວາ ຢູ່ທີ່ເສືອສະກັດໄດ້ບໍ່? ຕອນນີ້ເຂົາເຂົ້າຮຸມສອງເນາະ ເຂົ້າສອງເລີຍ ບໍ່ເຂົ້າໜຶ່ງບໍ່ໄດ້ເນາະ. ທາງເຮົາຢູ່ທີ່ເສືອນ້ອຍ ຍັງບໍ່ວິດ ຄິວໄປຢູ່ທີ່ອະນຸສັກ ບານຕັດອອກໄປເອງ ໄປບານໂຍນ. ຕອນນີ້ເຕະຢູ່ເມືອງຊຽງໄຮ້ແລ້ວເຈົ້າ ໄປບານໂຍນຂອງນ້ອງ WG ນາຄາຂອງເຮົາ. ຕອນນີ້ຄືວ່ານ້ອງຄິວ ຖືວ່າຟອມຮ້ອນແຮງຫຼາຍຕອນນີ້ກັບນ້ອງອະນຸສັກ. ຄິວຈະໄປໄດ້ບໍ່? ຄິວບີບແລ້ວ ໄດ້ບໍ່? ຢູ່ທີ່ໄອວານຟາວ. ນ້ອງໄອຊັກຖືກໃບແດງເນາະຕອນນີ້ ແຕ່ວ່ານ້ອງໄອຊັກໄປຕັນບານເຂົາເຈົ້າໄວ້ ແຕ່ວ່າບໍ່ເປັນຫຍັງເນາະ. ຕອນນີ້ບໍ່ເປັນຫຍັງເນາະ ເຮົາຈະມາຕິດຕາມຊົມກັນອີກເທື່ອໜຶ່ງ ເວລາໃກ້ຈະເບິດແລ້ວ. ເປີດຍາວຂຶ້ນມາ ເຄຍໄດ້ຢູ່ ເຄຍຍາວຂຶ້ນມາ ໄປທຸບອອກມາຕອນນີ້. ກຳມະການທົດເວລາ 2 ນາທີ ເຮົາຈະປ້ອງກັນປະຕູໄດ້ຫຼືບໍ່? ເປີດຍາວຂຶ້ນມາ ນ້ອງເປ້ຈັບບານໄດ້ກ່ອນ. ເປ້ສາດຍາວຂຶ້ນມາໃຫ້ນ້ອງຄິວ ຄິວເອົາບານລົງ ເຂົ້າສາມຄົນເລີຍເນາະເຈົ້າ ເອົາບໍ່ຢູ່ເລີຍ ສີ່ຄົນ ຫ້າຄົນເລີຍເຈົ້າ ເອົາບໍ່ຢູ່ ອັນນີ້ຍັງຢູ່ທີ່ໝາຍເລກ 9. ຕອນນີ້ເຂົາເຈົ້າກໍຕື່ນເຕັ້ນເນາະ ເຮົາຈະສາມາດຊະນະໄດ້ບໍ່? ຕອນນີ້ອອກມາທີ່ປີກຊ້າຍ ໃຊ່ ຕອນນີ້ຈະຍິງວ່າ ຕັດອອກມາທີ່ປີກຊ້າຍ ແຕ່ບານອອກເອງເນາະເຈົ້າ. ເປ້ ເປ້ ນອນໄດ້ຈັກ 5 ວິກໍໄດ້ນະ ນອນ 5 ວິກໍໄດ້. ໄປບານຕັ້ງເຕະຂຶ້ນມາຈາກ WG ໃນຂອງເຮົາ. ຕອນນີ້ເຂົາເຈົ້າຕື່ນເຕັ້ນແຮງວ່າຈະ ເວລາໃກ້ເຂົ້າມາ ໃກ້ຈະເບິດແລ້ວ. ກຳມະການທົດເວລາໄປ 2 ນາທີແລ້ວເຈົ້າ. ເປີດຍາວຂຶ້ນມາ ຢູ່ທີ່ສາຍຟ້າ ຢູ່ທີ່ຄິວ. ຕອນນີ້ນ້ອງຄິວເຈັບ ຈະເຈັບຫຼືບໍ່? ຕອນນີ້ເຂົາກໍຢາກຊະນະເຮົາ ເຂົາໄປນຳບານມາໃຫ້ເອງເນາະ. ຖ້າບານອອກ ສະກໍຕອນນີ້ແມ່ນ WAG ນາຄາເຮົານຳໄປ 3 ປະຕູຕໍ່ 2. ເປັນບານໂຍນຂອງເປ້ ເປ້ໂຍນໃຫ້ທີ່ສາຍຟ້າ ຢູ່ທີ່ຄິວ ຄິວຄອງບານຢູ່ ຄິວຄອງບານຢູ່ຕອນນີ້. ຄິວ ເບິ່ງເຂົາເຈົ້າເຂົ້ານຳຄິວແມ່ນສອງຄົນເນາະ ແຕ່ເອົາຄິວເຮົາຢູ່ ຢູ່ທີ່ສາຍຟ້າ ເປັນບານສຽບ. ກຳມະການຈະໃຫ້ໃບເຫຼືອງຫຼືບໍ່? ແທັກຊີຢືນ ບານແທັກຊີບໍ່ໃຫ້ບານເນາະ. ເປັນບານຕັ້ງເຕະ ບານຟາວ ຂໍຢູ່ທີ່ເສືອນ້ອຍ. ຕອນນີ້ເວລາເຮົາໃກ້ຈະເບິດແລ້ວ ເຮົາຈະປິ່ນເວທີນຳຕົວເປັນປະຕູທີສີ່ຂອງເຮົາ. ໝັ້ນໃຈວ່ານີ້ເປັນປະຕູທີສີ່ແລ້ວ. ໂອ້ຍ ແຕ່ວ່າເປີດຍາວເຂົ້າໄປໃຫ້ຜູ້ສາຕູ ຕູເຕະຍາວຂຶ້ນມາ ແຕ່ວ່າເຕະຍາວຜິດພາດໄປ. ກຳມະການເປົ່າເວລາເບິດແລ້ວ ເຮົາສາມາດເອົາຊະນະ ລົງຫາຍໄປເວລາໃນສະກໍ 3 ປະຕູຕໍ່ 2 ເຈົ້າ. ຄື WAG ນາຄາຂອງເຮົາເຮັດໄດ້ແລ້ວເຈົ້າ ຈາກການທີ່ຖືກນຳໄປກ່ອນ 1 ປະຕູຕໍ່ 0 ແຕ່ເຮົາກໍສາມາດມາຕີໄຂ່ແຕກໄດ້ຈາກນ້ອງອະນຸສັກ ແລ້ວກໍທັງສອງເຮົາສາມາດເຮັດບວກປະຕູເພີ່ມໄດ້ເປັນ 3 ປະຕູຕໍ່ 2 ເຈົ້າ. ຍັງບໍ່ມີໃຜສາມາດເອົາເຮົາລົງໄດ້ເນາະຕອນນີ້. ຕອນນີ້ກໍດີໃຈແຮງເນາະ ຫາຍຄວາມກົດດັນໄປແລ້ວ ສາມາດພາກເບົາໆໄດ້ແລ້ວເນາະຕອນນີ້. ເຂົາເຈົ້າຫຼິ້ນແຮງອີ່ຫຼີ ຈັກໜ້ອຍ ແມ່ນແລ້ວ ຕອນນີ້ແມ່ນເຂົາເຈົ້າຄືນ້ອງຄິວໄດ້ບານເນາະ ເຂົາຈະປະກົບຄິວສາມສີ່ຄົນເລີຍເນາະ. ຕອນນີ້ເປ້ເຮົາກໍຖືວ່າຊ່ວຍໄດ້ຫຼາຍເຕີບຢູ່ເນາະເຈົ້າ. ຈັກໜ້ອຍເຮົາຈະໄດ້ຍ້າຍໄລໄປຫາລຸ້ນນ້ອງເນາະ U10 ໃກ້ກຳລັງຈະລົງເຕະແລ້ວ. ຕອນນີ້ເຮົາຂອບໃຈເນາະ ທາງນີ້ໄດ້ໄໝ? ໜຶ່ງ ສອງ ສາມ ຂອບໃຈກອງເຊຍ. ຕອນນີ້ກໍຂອບໃຈຄິວ ຈັ່ງໃດນີ້ຍິງສອງໜ່ວຍ. ຕອນນີ້ຄິວກໍເກີດອາການບາດເຈັບ ແຕ່ວ່າກໍບໍ່ເປັນຫຍັງເນາະ. ຂອບໃຈກຳມະການ ຂອບໃຈທັງຜູ້ຫຼິ້ນເນາະ. ຕອນນີ້ຫຼັງການຈົບເກມ ເຮົາກໍຈະມາສຳພາດບັນດານັກເຕະ ແລະ ບັນດາໂຄ້ດ ແລະ ທ່ານປະທານ ວຽງໄຊ ວິໄລກຸນເນາະ. ຕອນນີ້ເຮົາກໍຊະນະລວດແລ້ວ. ອາເປົາ ຕອນນີ້ຫຼິ້ນບໍ່ອອກເລີຍ ຕອນນີ້ເປັນແນວໃດ ອາເປົາ? ຕອນນີ້ທາງແຟນໆຄອມເມັນວ່າ ອາເປົາຫຼິ້ນບໍ່ອອກຫຼາຍ ບໍ່ຫຼາຍເນາະ. 800 900 ຄົນ ອອກແລ້ວເນາະ ຮອດເຄິ່ງ. ດຽວຈັກໜ້ອຍເຮົາຈະຂໍປິດໄລຟ໌ເພື່ອທີ່ຈະໄປເປີດໄລຟ໌ໃຫ້ U10. ດຽວຕອນນີ້ເຮົາຈະມາເບິ່ງ ນ້ອງກຳລັງໃກ້ຈະລົງແລ້ວ. ຕອນນີ້ເຮົາກໍຂໍຂອບໃຈ ຕອນນີ້ເຮົາຈະມາຂໍການປິດໄລຟ໌ U12 ກ່ອນເນາະເຈົ້າເນາະ. ບອກກ່ອນ ຕອນນີ້ເຮົາຈະຂໍທຳການປິດໄລຟ໌ກ່ອນເນາະ ເພື່ອຈະໄປທຳການຖ່າຍທອດສົດໄລຟ໌ສົດໃຫ້ກັບ U10 ຂອງເຮົາ. ຕອນນີ້ກຳລັງທຳການວອມຢູ່. ຕອນນີ້ ສາມາດຕິດຕາມ ຕິດຕາມຊົມ ລໍຖ້າຕິດຕາມຊົມເນາະ. ຕອນນີ້ເຮົາຂໍອະນຸຍາດປິດໄລຟ໌ໄປກ່ອນ. ຂໍຂອບໃຈເດີ້.